ສະບາຍດີເນາະ, ມື້ນີ້ຈະມາສອນຄືນເລື່ອງການເທຣດ cryptocurrency ຫຼືເງິນບິດຄອຍ ເງິນດິຈິຕອນນັ້ນ ຢູ່ໃນເວັບເທຣດຂອງລາວກັບເວັບໂຕອື່ນໆ. ສຳລັບຄົນທີ່ຍັງບໍ່ທັນຮູ້ເທຣດນະ, ຄົນທີ່ຮູ້ແລ້ວອາດຈະເກັ່ງກວ່າຂ້າພະເຈົ້າເນາະ, ແຕ່ວ່າຂ້າພະເຈົ້າຂໍແນະນຳພຽງແຕ່ຄົນທີ່ຍັງບໍ່ທັນເຂົ້າໃຈເລື່ອງທີ່ວ່າແນວໃດ ໃຫ້ທຸກຄົນໄດ້ຮູ້ໄປນຳກັນ ແລ້ວໃຜມີໄອເດຍດີໆ ມີຫຍັງ ມີທຸລະກິດທີ່ດີໆ ຫຍັງກໍໃຫ້ທັກມາບອກຕໍ່ກັນ ເພາະວ່າທຸກໆທຸລະກິດມັນມີຄວາມສ່ຽງຢູ່ແລ້ວເນາະ. ແລ້ວແລກໆນີ້ເນາະ ຖ້າຈະແນະນຳຈາກເຟສບຸກໄປເນາະ, ຖ້າຄົນໃດທີ່ເຂົ້າມາເຖິງເຟສບຸກເພຈທີ່ວ່າ First Buy Sell Bitcoins in Laos ຢູ່ໃນເພຈຂອງຂ້າພະເຈົ້ານະ ຈະເຫັນຢູ່ໃນໜ້າເພຈແບບນີ້. ເວລາທີ່ເຂົ້າມາປຸບນະ ຖ້າເຮົາຍັງບໍ່ທັນກົດໄລນະເນາະ, ແຕ່ເຮົາກົດໄລນີ້ແລ້ວ ມັນຈະອອກເດ້ງໂຕພາສາທີ່ມັນມາແບບວ່າມັນມາເປັນຄຳຖາມໃຫ້ເຮົານີ້, ແຕ່ວ່າຄຳຖາມໂຕນັ້ນຈະເປັນຄຳຖາມອັດຕະໂນມັດເນາະ, ແລ້ວກໍເປັນຄຳຕອບທີ່ກັບຄືນຖາມຕົວເອງຄືກັນ ຢູ່ໃນນັ້ນ. ແລ້ວຫຼັງຈາກນັ້ນເນາະ ຖ້າເຮົາຢາກຮູ້ວ່າ ເອະ ເວັບໄຊມັນຢູ່ໃສນະ, ເວັບໄຊຢູ່ນີ້ກໍມີເນາະ, ມັນມີເວັບທີ່ທຳທຸລະກຳ ບໍ່ວ່າເວັບອື່ນໆຕົວໃດກໍໄດ້ ກໍມີໝົດຢູ່ໃນນີ້. ແລ້ວສຳຄັນໃນເວັບເທຣດຕົວນີ້ນະ ເຮົາຈະເຂົ້າຢູ່ໃນອັນ ຂຶ້ນກັບຕົວນີ້ list ເນາະ ລາຍຊື່ ຫຼືວ່າຕົວນີ້ເປັນຂຽນຂໍ້ຄວາມ message ໄປຫາຂ້າພະເຈົ້ານະ. ແຕ່ວ່າຖ້າຄົນທີ່ໃຊ້ຄອມພິວເຕີ ຫຼືໂທລະສັບນີ້ ຕົວນີ້ບາງເຄື່ອງນີ້ມັນຈະເປັນ sign up ຫຼືວ່າສະໝັກເນາະ, ຫຼືວ່າພາສາລາວເປັນສະໝັກ ຫຼືວ່າ sign up ເປັນພາສາອັງກິດ. ແລ້ວເຮົາຄລິກນີ້ເຂົ້າໄປ ຈະເຂົ້າໄປເຖິງເວັບເທຣດ cryptocurrency ຂອງລາວເລີຍ ຫຼືວ່າເວັບແລກປ່ຽນ ສາມາດຖອນເປັນເງິນກີບ ແລ້ວກໍຝາກເປັນເງິນກີບໄປຊື້ຂາຍຢູ່ໃນເວັບໄດ້ເນາະ, ບໍ່ຈຳເປັນທີ່ເຮົາໄປຝາກເງິນຢູ່ໄທ ຂ້າມໄປຢູ່ໄທເນາະ. ນີ້ກໍເປັນຊ່ອງທາງສະດວກໃຫ້ເຮົາ, ແຕ່ວ່າຂຶ້ນກັບຄວາມພໍໃຈຂອງແຕ່ລະຄົນວ່າ ຂ້ອຍຢາກໄປໄທເນາະ ໄປຝາກຢູ່ໄທໄປ ຫຼືວ່າຂ້ອຍຢາກຝາກຢູ່ລາວນີ້ໄປເລີຍ ຫຼືວ່າຂ້ອຍບໍ່ພໍໃຈໃນເລື່ອງອີ່ຫຍັງຢູ່ໃນນີ້ກໍຕາມເນາະ, ໃຫ້ເວລາທີ່ເຮົາໄປນຳໃຊ້ ເຮົາຈະຮູ້ຈຸດໃດ ເຮົາກໍຈະຮູ້ເຂົ້າໄປເນາະ. ແຕ່ທຳອິດຄົນທີ່ຍັງບໍ່ທັນໄດ້ສະໝັກ ລະມາເຫັນເພຈນີ້ ເຮົາຄລິກໄປນີ້ເນາະ, ລໍຖ້າແປັບດຽວ. ນີ້ ເວລາທີ່ອອກໜ້ານີ້ເກີດຂຶ້ນມານະ ອອກໜ້ານີ້ມາ ຄືໜ້າແລກຂອງເວັບເທຣດ cryptocurrency ຂອງລາວນະ. ນີ້ ມັນອອກມາເປັນຈັ່ງຊີ້ ໜ້າຕາເປັນຈັ່ງຊີ້. ນີ້ ຕົວ KEP ນີ້ມັນເປັນເງິນກີບເນາະ, ມັນເປັນເງິນກີບ ເປັນເກັບນະ. ບາງຄົນເຂົາຈະວ່າ ຂຽນຜິດ ແຕ່ວ່ານີ້ຕັ້ງໃຈຂຽນ ມັນບໍ່ແມ່ນນັ້ນເນາະ. ເຮົາຂຽນໃຫ້ມັນຢູ່ ມີຊື່ໃນລັກສະນະເປັນຫຼຽນເທົ່ານັ້ນເນາະ, ໃຫ້ເຂົ້າໃຈແບບນັ້ນ. ນີ້ຄືການຊື້ຂາຍ 1 ຊົ່ວໂມງທີ່ຜ່ານມາ, ຄົນທີ່ເຂົ້າໄປຊື້ ແລະ ຂາຍໃນລາຄາທີ່ 68 ລ້ານ 5 ແສນ 25 ພັນກີບເນາະ, ແລ້ວກໍມີຄົນວາງຊື້ວາງຂາຍຫຼາຍເຕີບເລີຍ. ແລ້ວເວລາທີ່ເຮົາເຂົ້າມານະ ເຮົາເຂົ້າມາຮອດໜ້ານີ້ແລ້ວ ເຮົາຄລິກເຂົ້າໄປ ຕົວນີ້ຄືລັອກອິນເນາະ, ເຂົ້າໃຊ້ງານ. ຖ້າເປັນພາສາອັງກິດຈະເປັນລັອກອິນ. ແລ້ວຕົວນີ້ສະໝັກນີ້ ຖ້າເປັນພາສາອັງກິດຈະເປັນ sign up ເນາະ. ແລ້ວຖ້າເຮົາຍັງບໍ່ທັນມີບັນຊີເລີຍ ເຮົາເຂົ້າໄປສະໝັກນີ້ເນາະ. ເຮົາເຂົ້າໄປທີ່ສະໝັກ ມັນຈະອອກໜ້ານີ້ມາ. ລາຍຊື່ຂອງອັນນີ້ນະ ຊື່ຜູ້ໃຊ້ແມ່ນເຮົາຈະໃສ່ແນວໃດກໍຢ່າເນາະ, ໃສ່ແນວໃດໃຫ້ເຮົາຈື່ໄດ້ ຕົວເລກ ຈຳນວນຕົວໜັງສືຕ່ຳໆຕໍ່ຫົກໂຕຂຶ້ນໄປ. ເຮົາຈະຂຽນແນວໃດກໍໄດ້ໝົດ ໃຫ້ເຮົາຈື່ໄດ້ໃນເວລາທີ່ເຮົາລັອກອິນເທົ່ານັ້ນກໍໄດ້ ກໍພໍ. ແລ້ວອີເມວຂອງເຮົາ ປ້ອນໄວ້ນີ້ ແລ້ວໃສ່ພາສເວີດ ແລ້ວກໍໃສ່ພາສເວີດອີກຄັ້ງອີກນະ. ໃສ່ພາສເວີດ ເຮົາຕ້ອງມີຢູ່ໂຕອັກສອນໃຫຍ່ ແລ້ວກໍໂຕອັກສອນນ້ອຍເນາະ, ແລ້ວກໍມີຕົວເລກ ແລະ ມີສັນຍະລັກພິເສດຢູ່ປົນຢູ່ນຳກັນ. ເພື່ອໃຫ້ມັນຈຶ່ງສະໝັກໄດ້ເນາະ. Contains the password must contains the following ເນາະ. ແລ້ວເວລາທີ່ເຮົາໃສ່ໝົດແລ້ວ ເຮົາກໍໃສ່ໂຕນີ້ ກໍຄືກັນກັບໂຕເທິງ. ແລ້ວເວລາທີ່ເຮົາໃສ່ໝົດແລ້ວກໍໄປຕິກນີ້ກ່ອນ ໃຫ້ມັນເປັນໝາຍຖືກເນາະ ແລ້ວເຮົາກໍໄປຄລິກ I'm not robot ໃຫ້ມັນໝາຍຖືກຄືກັນ. ຖ້າບໍ່ໝາຍຖືກ ມັນຈະມີພວກຮ້ານຄ້າບໍ ມີພວກປ້າຍລົດບໍ ມີທາງມ້າລາຍບໍ ມາໃຫ້ເຮົາໝາຍຕິກໃສ່ ແລ້ວເຮົາຈຶ່ງສາມາດຄລິກເຂົ້າໄປທີ່ນີ້ ເຂົ້າໄປ. ຖ້າເວລາເປັນຈັ່ງຊີ້ ເຮົາສາມາດຄລິກໄປທີ່ວ່າສະໝັກໄດ້ເນາະ. ແຕ່ວ່າອັນນີ້ເຮົາຄລິກໄປນີ້ເລີຍ ແຕ່ຂ້າພະເຈົ້າບໍ່ໄດ້ໃສ່ຂໍ້ມູນ ກໍເລີຍໂຕນີ້ມົວໆເນາະ ຄລິກເຂົ້າໄປບໍ່ໄດ້. ເຮົາຕ້ອງໃສ່ຂໍ້ມູນໝົດ. ແຕ່ວ່າຂ້າພະເຈົ້າມີບັນຊີແລ້ວ ຂ້າພະເຈົ້າກໍພຽງແຕ່ແນະນຳເຂົ້ານີ້ໄປກ່ອນ. ແລ້ວໂຕນີ້ສຳຄັນຄືເຮົາໄປເບິ່ງວິທີການເທຣດ ຂັ້ນຕອນການເທຣດເນາະ ວ່າຈະເທຣດແນວໃດ ໄລຍະຍາວ ໄລຍະສັ້ນ ແລ້ວກໍເຮົາໃຊ້ແນວໃດເພື່ອໃຫ້ມັນສະດວກ. ໄປໂຕນີ້ຄ່າທຳນຽມສູງ ແລ້ວໄປໂຕນີ້ຄ່າທຳນຽມເປັນແນວໃດ ເຮົາສາມາດເລືອກໃຊ້ໄດ້. ຖ້າເຮົາຈະໃຊ້ໂຕໃດບໍ່ໄດ້ ເຮົາຕ້ອງໄປເລືອກໃຊ້ເນາະ ຮູ້ວິທີການເລືອກໃຊ້. ມັນຈະມີຫຼາຍເວັບທີ່ມັນມີຂໍ້ແຕກຕ່າງກັນແບບຊີ້ເນາະ. ຕອນນີ້ເຂົ້າໄປນຳໃຊ້ ໃຊ້ງານເລີຍ ຫຼືວ່າໃຊ້ເນາະ. ລອງເບິ່ງ ມັນຊິຖືກບໍ່? ສະໝັກນານແລ້ວ. ໂອເຄ ຄລິກໄປແບບຊີ້ເນາະ. ເຂົ້າໄປ ລໍຖ້າເບິ່ງ. ເຂົາວ່າບໍ່ມີ user ນະ ບໍ່ມີ user ເຂົາວ່າບໍ່ມີ user ສະແດງວ່າ ເອົາຈັ່ງຊີ້ ຖ້າເຮົາຂຽນຜິດ ມັນຈະບອກເຕືອນນີ້ວ່າ ມັນຍັງບໍ່ທັນສະໝັກ ລາຍຊື່ຕົວນີ້ຍັງບໍ່ທັນສະໝັກ. ປະຕິບັດຕາມຂ້າພະເຈົ້າເດີ ຫຼືວ່າເຮັດຈັ່ງຊີ້ ເອົາຈັ່ງຊີ້ບໍ? KB ໃສ່ເນາະ. ເອົາຈັ່ງຊີ້ດູ ແຕ່ບາງຄັ້ງນີ້ເຮົາລັອກອິນຫຼາຍຄັ້ງບໍ່ໄດ້ ມັນກໍ ເຂົາຈະຕໍ່ເວລາໃຫ້ເຮົາຄືກັນ. ຖ້າບໍ່ໄດ້ກໍປ່ຽນເລີຍນະ ເອົາຕົວນີ້ ເອົາ user ຕົວນີ້ ມັນຈະໄດ້ຢູ່ຫວາ? ປັບ ມັນໄດ້ຢູ່ ໄດ້ ໂອເຄ ໄດ້ແລ້ວ. ແຕ່ອັນນີ້ມັນບໍ່ມີອັນໃສ່ອັນນັ້ນເນາະ ມັນບໍ່ມີຕົວນີ້ ເພາະວ່າຂ້າພະເຈົ້າຄອນເຟີມ ຫຼືວ່າເອົາຂໍ້ມູນໃສ່ໝົດແລ້ວ ຂໍ້ມູນບັດປະຈຳໂຕ ແລ້ວກໍພາສປອດໝົດແລ້ວ ມັນຈະບໍ່ມີເນາະ ບໍ່ມີຄຳວ່າຢືນຢັນຕົວຕົນ. ຖ້າໃຜທີ່ສະໝັກໃໝ່ໆນະ ເຂົ້າມາ ມັນຈະມີຢືນຢັນຕົວຕົນໃຫ້ເຮົາຄລິກໄປ ແລ້ວເຮົາເຮັດຕາມຮູບພາບທີ່ມັນໂຊຢູ່ທາງດ້ານຂ້າງຂວາ. ເຂົາເວົ້າແນວໃດ ເຮົາເຮັດຕາມເຂົາໂລດ ເພື່ອເປັນເສັ້ນທາງໃນການທຳທຸລະກຳຂອງເຮົາ ມັນສະດວກຂຶ້ນ. ເຮົາເຮັດແນວໃດໃຫ້ມັນສະດວກເນາະ. ສະໄໝນີ້ເປັນສະໄໝເທັກໂນໂລຊີ ທຸກຢ່າງມັນ ບໍ່ວ່າທາງອອນລາຍ ກໍທາງອອບລາຍ ມັນເທັກໂນໂລຊີທັງໝົດ ເພື່ອຄວາມສະດວກໃຫ້ເຮົາ. ແລ້ວມື້ນີ້ຂ້າພະເຈົ້າມາສອນນີ້ ມັນຈະເນັ້ນໃສ່ເລື່ອງການເທຣດຫຼາຍກວ່າເນາະ ແລ້ວກໍຈະບໍ່ອະທິບາຍຫຼາຍແລ້ວ ເພາະວ່າທຸກຄົນກໍເຄີຍສະໝັກເວັບຕົວອື່ນໆມາ ອາດຈະຄ້າຍໆຄືກັນຫັ້ນ ບໍ່ວ່າເວັບເທຣດຂອງໄທເນາະ ຫຼືວ່າຂອງຕ່າງປະເທດ ຂອງລາວນີ້ກໍຄືກັນເນາະ. ແລ້ວມີອັນບາງຄົນຫັ້ນ ຖ້າຜູ້ໃດທີ່ຍັງບໍ່ທັນເຂົ້າໃຈເລື່ອງການຊື້ຂາຍຢູ່ໃນເວັບເທຣດລາວເນາະ ປົກກະຕິແລ້ວຂ້າພະເຈົ້າມັກໃຊ້ເປັນພາສາອັງກິດນະ ແຕ່ວ່າຈະອະທິບາຍເປັນພາສາລາວແລ້ວກໍຈຶ່ງປ່ຽນເປັນພາສາອັງກິດເນາະ ຈຶ່ງປ່ຽນເປັນພາສານີ້ ບໍ່ແມ່ນຂ້າພະເຈົ້າຈະເວົ້າເປັນພາສາອັງກິດເນາະ ບໍ່ເກັ່ງ ບໍ່ແມ່ນບໍ່ເກັ່ງ ເກັ່ງເກີນ. ແລ້ວຄຳສັ່ງຊື້ເນາະ ຄຳສັ່ງຊື້ສະແດງວ່າເຮົາມີເງິນຕົວຫຼັກຕົວທຽບ ເຊັ່ນວ່າຕົວໃດຢູ່ ຍອດທີ່ມີຢູ່ທີ່ນີ້ຄືສະກຸນເງິນຫຼັກຂອງເຮົາທີ່ເຮົາຕ້ອງການເອົາໄປຊື້ຕົວອື່ນ. ຖ້າເຮົາມີບິດຄອຍຢູ່ທີ່ ສະແດງວ່າບິດຄອຍເປັນສະກຸນເງິນຫຼັກ ເຮົາຕ້ອງການເອົາໄປຊື້ຫຼຽນຕົວອື່ນ. ຖ້າເຮົາມີເງິນກີບຢູ່ນີ້ ເຮົາໂຊໃຫ້ເງິນກີບອອກມານີ້ເນາະ. ຈ ຈະອະທິບາຍແຕ່ລະຂັ້ນຕອນໄປເດີ ໃຫ້ຟັງ ແລ້ວກໍເບິ່ງໃຫ້ລາຍລະອຽດ ອາດຈະຮູ້ແຕ່ລະຂັ້ນຕອນໄປ ເວລາການເທຣດເນາະ. ແລ້ວເວລາທີ່ເຮົາຊື້ຂາຍຫັ້ນ ໂຕນີ້ຄືຄຳສັ່ງເນາະ ປະລິມານ ເປັນເງິນກີບຊະ ໂຕນີ້ຄືເປັນເງິນກີບເລີຍ. ຕົວຢ່າງວ່າ ໂຕນີ້ຂ້າພະເຈົ້າບໍ່ມີເງິນຢູ່ໃນນີ້ແລ້ວເນາະ ເພາະວ່າຝາກໄປຝາກມາຢູ່ ແຕ່ວ່າໃສ່ຂໍ້ມູນ ໂອນໄປຊື້ຫຼຽນອື່ນ ແລ້ວກໍເລີຍຕອນນີ້ບໍ່ມີອັນເງິນກີບຢູ່ນີ້ແລ້ວ. ແລ້ວຖ້າເຮົາມີເງິນຢູ່ນີ້ ແລ້ວປະລິມານເຮົາຕ້ອງການຊື້ເທົ່າໃດ? ຕົວຢ່າງ ຕ້ອງການຊື້ທີ່ເປັນເທົ່າໃດເງິນກີບ? ອໍ ປະລິມານເງິນກີບເປັນພັນ ເປັນໝື່ນ. ແຕ່ໂຕນີ້ ທີ່ຈິງແລ້ວໂຕນີ້ມັນເປັນບິດຄອຍເນາະ ປະລິມານບິດຄອຍທີ່ເຮົາຕ້ອງການຊື້ມັນມີເທົ່າໃດຫັ້ນນະ. ໂຕນີ້ຄື ເພາະວ່າຕັດຄ່າທຳນຽມທີ່ວ່າ 0.25 ນີ້ແລ້ວ ແລ້ວມັນຍັງເຫຼືອເທົ່ານີ້ ສະແດງວ່າໂຕນີ້ເກັບນີ້ນະ ເກັບໂຕນີ້ ເວລາທີ່ເຮົາມາຂຽນບລັອກໃສ່ເກັບໂຕນີ້ ມັນຈະບໍ່ແມ່ນຈຳນວນຂອງໂຕເທິງນີ້ ມັນຈະເປັນຈຳນວນທີ່ເຮົາຕ້ອງການຊື້ ຈຳນວນຫຼຽນທີ່ເຮົາຕ້ອງການຊື້ເຂົ້າມາ ທີ່ເຮົາຍັງບໍ່ທັນມີ. ເຊັ່ນວ່າເອົາກີບນີ້ໄປຊື້ບິດຄອຍແມ່ນ ໂຕທີ່ເຮົາຂຽນໄວ້ນີ້ມັນເປັນບິດຄອຍເນາະ. ເພາະວ່າ ແລ້ວໂຕນີ້ຄືເຮົາຄຳສັ່ງຈຳກັດ ໂຕນີ້ຄຳສັ່ງຈຳກັດນີ້ຄືເຮົາຕ້ອງໄດ້ປ້ອນລາຄາຕົວເລກໃສ່ວ່າ 8,000 ຫຼຽນ ເນີ້ຍ 8,000 ຫຼຽນ 8,000 ຫຼຽນ. ເວລາທີ່ເຮົາເອົາ 10,000 ກີບມາຊື້ໃນລາຄາທີ່ 10,000 ແມ່ນລະ ລາຄານີ້ ມັນຈະໄດ້ຮັບຢູ່ບິດຄອຍຢູ່ເທົ່ານີ້ເນາະ ລາຄາເທົ່ານີ້ ປະລິມານ. ເພາະວ່າຖ້າເຮົາບໍ່ດັ່ງນັ້ນ ເຮົາກໍມາຄລິກໂຕນີ້ໄປ ເພື່ອໃຫ້ເຮົາຮູ້ວ່າຈຳນວນບິດຄອຍໄດ້ເທົ່າໃດ ໃນລາຄາທີ່ເທົ່າໃດ ລາຄາ 60 ປາຍເນາະ ລາຄາ 60 ປາຍລ້ານ 68 ລ້ານ ແລ້ວຈຳນວນບິດຄອຍແມ່ນເທົ່ານີ້. ສະແດງວ່າ ຕົວຢ່າງວ່າ ຂ້າພະເຈົ້າຕ້ອງການບິດຄອຍນີ້ເປັນ 10,000 ບິດຄອຍນະ 10,000 ບິດຄອຍ ຂ້າພະເຈົ້າຕ້ອງໄດ້ຈ່າຍເປັນ ຕ້ອງໄດ້ ໂອ້ ໂຕນີ້ມັນເປັນຂາຍນະ ຂໍໂທດ ມັນເປັນຂາຍ. ຕອນນີ້ໂອເຄແລ້ວ ໂອເຄແລ້ວ. ຖ້າຂ້າພະເຈົ້າຕ້ອງການຊື້ບິດຄອຍຢູ່ທີ່ 10,000 ກີບ ແລ້ວໄດ້ຈຳນວນບິດຄອຍມາເທົ່າໃດ? ໄດ້ເທົ່ານີ້ ໄດ້ຢູ່ 14,557 ຊາໂຕຊິ ແລ້ວຖ້າເຮົາເອົາທີ່ແສນໜຶ່ງ ມັນກໍໄດ້ຢູ່ທີ່ 140,000 ຊາໂຕຊິ. ຖ້າເອົາທີ່ 1 ລ້ານໄດ້ເທົ່າໃດ? ກໍເພີ່ມຂຶ້ນ ນີ້ ມັນຈະໄປຕາມແບບນີ້. ນີ້ຄືວິທີການຊື້ຂາຍ. ແລ້ວນອກຈາກທີ່ການສັ່ງຊື້ຈຳກັດ ຄຳສັ່ງຈຳກັດແລ້ວ ຖ້າເຮົາໄປເຂົ້າຕົວທີ່ວ່າ ຄຳສັ່ງຕະຫຼາດ ຄຳສັ່ງຕະຫຼາດນີ້ມັນຈະບໍ່ມີຫຍັງເນາະ. ຕົວຢ່າງ ຂ້າພະເຈົ້າມີເງິນຢູ່ນີ້ລ້ານກີບເນາະ ຂ້າພະເຈົ້າໃຊ້ຄຳສັ່ງຕະຫຼາດ ແມ່ນມັນ ຖ້າເວລາທີ່ຂ້າພະເຈົ້າຄລິກໄປທີ່ສັ່ງ ສ້າງຄຳສັ່ງເລີຍ ສ້າງຄຳສັ່ງເລີຍ ມັນຄລິກໄປທີ່ນີ້ ມັນຈະຊື້ຢູ່ໃນຕະຫຼາດທີ່ຕົວຂ້າງນີ້ເລີຍ ມັນຈະກຳນົດລາຄາຕະຫຼາດນີ້ໃຫ້ເຮົາ ແລ້ວເຮົາຈະຊື້ຕົວນີ້ ເງິນເຮົາມີເທົ່າໃດຢູ່ເທິງນີ້ ຖ້າເຮົາຂຽນປ້ອນຕົວນີ້ໃຫ້ມັນເທົ່າກັບເງິນຕົວເຮົານີ້ ຫຼືວ່າໜ້ອຍກວ່າ ເພາະວ່າມັນຈະມີຄ່າທຳນຽມເນາະ ໜ້ອຍກວ່າທຽບກັບຄ່າທຳນຽມມາລົບອອກເບິ່ງຖືກເທົ່າໃດ ເຮົາກໍເອົາແຕ່ຈຳນວນທີ່ພໍໆກັນໄປຊື້ນະ ມັນຈະຊື້ໄດ້ທັນທີເລີຍ. ເຮົາຕ້ອງການຫຼຽນບິດຄອຍເນາະ ຕົວຢ່າງ ຂ້າພະເຈົ້າຕ້ອງການຫຼຽນບິດຄອຍເທົ່ານີ້ ຂ້າພະເຈົ້າຕ້ອງໄປພິມຈຳນວນເທົ່ານີ້ ໂອ້ຍ ຜິດ ເປັນລ້ານກີບ ມັນໄດ້ເທົ່ານີ້. ແຕ່ວ່າຖ້າຂ້າພະເຈົ້າໃຊ້ໄດ້ບິດຄອຍເທົ່ານີ້ ຖ້າຂ້າພະເຈົ້າຊື້ລ້ານກີບຈະໄດ້ເທົ່ານີ້ ແຕ່ວ່າຖ້າຂ້າພະເຈົ້າບໍ່ໃຊ້ຄຳສັ່ງຈຳກັດ ໄປໃຊ້ຄຳສັ່ງຕະຫຼາດ ໄປໃຊ້ຄຳສັ່ງຕະຫຼາດ ມັນຈະເປັນຈັ່ງຊີ້. ຖ້າເຮົາຄລິກຄຳສັ່ງນີ້ໄປ ເງິນເຮົາພໍນະ ມັນຈະໄປຊື້ຕະຫຼາດ ໂຕໃດທີ່ເຂົາຕັ້ງຂາຍໄວ້ສູງທີ່ສຸດ ຢູ່ເທິງນີ້ນະ ເງິນຂອງເຮົາຈະໄປຊື້ລາຄາຂອງຫຼຽນໂຕນັ້ນ ຫຼືວ່າລາຄາຂອງອໍເດີທີ່ເປີດຂາຍ ອໍເດີທີ່ເປີດຂາຍຢູ່ພີ້ເນາະ ນີ້ ຄຳສັ່ງຂາຍ ໂຕໃດທີ່ຢູ່ເທິງສຸດນີ້ ເຮົາຊື້ຄຳສັ່ງຕະຫຼາດ ເງິນຂອງເຮົາຈະແລ່ນມາຊື້ພວກນີ້ ຖ້າພໍໃຫ້ເຮົາ ຖ້າບໍ່ພໍຈະຕັດເອົາໂຕທີ່ຖັດມາ ມາປັນໃຫ້ເຮົາ. ແຕ່ວ່າເປັນເລື່ອງທີ່ວ່າເຮົາຈະມີຂາດທຶນ ຫຼືວ່າກຳໄລຫັ້ນ ມັນແຕກຕ່າງກັນ ຫຼືວ່າເຮົາຈະມີກຳໄລນີ້ໜ້ອຍເນາະ. ສະນັ້ນຈຶ່ງໄປມີຄຳສັ່ງທີ່ວ່າຕາມຄວາມຕ້ອງການຂອງຄົນທີ່ຕ້ອງການຊື້ຂາຍໃຫ້ໄດ້ກຳໄລ ເຊັ່ນ ຄຳສັ່ງທີ່ວ່າຈຳກັດ ໂອເຄ ຄຳສັ່ງຈຳກັດ ເຮົາສາມາດໄປກຳນົດລາຄາວ່າ ຖ້າຂ້າພະເຈົ້າຊື້ລ້ານກີບເນາະ ມັນໄດ້ບິດຄອຍມາທີ່ 1,455,673 ຊາໂຕຊິ. ແຕ່ວ່າຂ້າພະເຈົ້າຢາກຊື້ລ້ານໜຶ່ງນີ້ນະ ໃຫ້ມັນໄດ້ຫຼາຍກວ່າໂຕນີ້ນະ ຊັ້ນນະ. ແລ້ວເຮົາສາມາດໄປຕັ້ງລາຄາ ເພາະວ່າຄຳສັ່ງຈຳກັດ ເຮົາສາມາດຕັ້ງລາຄາໃນຂອບເຂດຈຳກັດຂອງເຮົາ ຂອງລູກຄ້າ ຊັ້ນນະ. ແລ້ວເຮົາສາມາດໄປຕັ້ງວ່າ ຂ້ອຍເອົາໄປຕັ້ງທີ່ວ່າ 70 ລ້ານຊະ ໃຫ້ເວລາທີ່ລາຄາຂຶ້ນຮອດ 70 ລ້ານແລ້ວ ໃຫ້ຂ້າພະເຈົ້າໄດ້ 70 ລ້ານ 70 ລ້ານ ໃຫ້ຂ້າພະເຈົ້າໄດ້ບິດຄອຍ 70 ລ້ານ ເພີ່ມຂຶ້ນນະ. ນີ້ ເຮົາກໍໄດ້ເພີ່ມຂຶ້ນລະ ແມ່ນບໍ່? ແລ້ວຖ້າເຮົາໄປ ນີ້ຄືເຮົາຕັ້ງ ບໍ່ແມ່ນນະ ບໍ່ແມ່ນນະ ຫຼຸດລົງ ເຮົາໄປຕັ້ງຢູ່ທີ່ 60 ລ້ານ ຊື້ 60 ລ້ານນີ້ ເຮົາໄປຕັ້ງ ຖ້າຂາຍເຮົາໄປຕັ້ງສູງ ແຕ່ວ່າເຮົາຈຳດີໆຮະ ຖ້າຊື້ເຮົາໄປຕັ້ງຕ່ຳ ເພື່ອຊື້ໄດ້ຫຼາຍ ແລ້ວໄປຂາຍໃນລາຄາສູງ ແລ້ວຂາຍໃນຈຳນວນໜ້ອຍແຕ່ໄດ້ລາຄາສູງ ແລ້ວກຳໄລມາ ກຳໄລຫຼາຍ. ນີ້ແຫຼະ. ແລ້ວຕົວຢ່າງມື້ກີ້ແມ່ນລາຄາທີ່ 68 ລ້ານເນາະ ແຕ່ວ່າຖ້າຂ້າພະເຈົ້າຢາກຕ້ອງການໃຫ້ໄດ້ຫຼາຍ ຂ້າພະເຈົ້າໄປຕັ້ງຢູ່ທີ່ 60 ລ້ານແນ່ ຈະໄດ້ຫຼາຍກວ່າມື້ກີ້ເນາະ ແມ່ນບໍ່? ມື້ກີ້ແມ່ນໄດ້ຢູ່ລ້ານກັບ 4 ແສນຊາໂຕຊິ ແຕ່ຕອນນີ້ໄດ້ ຖ້າເຮົາຕັ້ງລາຄາຕ່ຳເນາະ ເຮົາໄປຊື້ໃນລາຄາຕ່ຳ ແລ້ວເຮົາຈະໄດ້ລາຄາ ເຮົາໄປຕັ້ງໃດ ບໍ່ແມ່ນວ່າເຮົາໄປຕັ້ງຊື້ແລ້ວໄດ້ປຸບເນາະ ເພາະວ່າທຸກຄົນທີ່ເຂົາໄປຕັ້ງນີ້ ໃຜໆກໍຫວັງແຕ່ກຳໄລ ເຮົາໄປຕັ້ງຊື້ປຸບ ມັນຈະບໍ່ໄດ້ປັບເນາະ ແບບຊັ້ນເດ້ ໃຜກໍຢາກຕັ້ງໃນລາຄາຕ່ຳກວ່າເຮົາຢູ່ແລ້ວ ແລ້ວກໍຄົນທີ່ຂາຍຫັ້ນນະ ເຂົາກໍໄປຂາຍໃນລາຄາສູງໆ ແລ້ວມັນຈະບໍ່ຕົງກັນຫັ້ນແຫຼະ ຄືເວລາທີ່ເຮົາລໍຖ້າຫັ້ນນະ ບໍ່ວ່າເວັບໃດເນາະ ເວັບໃດກໍຄືກັນ ຄົນທີ່ເຂົາມາເຮັດທຸລະກຳຢູ່ໃນນີ້ ມີເວລາທີ່ມາເທຣດ ໂດຍສະເພາະອາຊີບເທຣດນີ້ ເຂົາຈະເຮັດແບບນີ້ໝົດນະ ບໍ່ວ່າ Forex ບໍ ຫຼືວ່າພວກ Cryptocurrency ເຂົາເທຣດ ເຂົາຈະໃຊ້ໃນລັກສະນະແບບນີ້ເນາະ. ແຕ່ວ່າຖ້າຂ້າພະເຈົ້າວ່າຕ້ອງການໃຫ້ມັນໄດ້ຫຼາຍກວ່ານີ້ອີກ ກໍໄປຕັ້ງລາຄາທີ່ຕ່ຳກວ່າອີກ 50 ລ້ານນີ້ ເພີ່ມເປັນເກົ່າລະ ເອົາເປັນ 40 ລ້ານດູ ໂອ້ ໄດ້ຫຼາຍເລີຍກຳໄລ ຖ້າເວລາລາຄາລົງມານະ ໄດ້ເປັນສອງທົບເລີຍ. ແລ້ວແຕ່ລາຄານີ້ມີເນາະ ລາຄານີ້ແມ່ນຕົ້ນໆເດືອນນີ້ ຫຼືວ່າປາຍເດືອນ 4 ນີ້ເນາະ ມັນຢູ່ລາຄານີ້ບໍ ປະມານນັ້ນແຫຼະ ແຕ່ວ່າກໍເລີຍບໍ່ໄດ້ຊື້ ຕັ້ງຊື້ ບໍ່ໄດ້ຊື້ເອົາໄວ້ ຖ້າຊື້ຕອນນັ້ນຊື້ 10,000 ຫຼຽນ ຈະໄດ້ຢູ່ທີ່ 20,000 ຫຼຽນເລີຍເນາະ ຕອນນີ້ເອົາມາຂາຍ ເພາະມັນຂຶ້ນເປັນສອງສາມເທົ່າ ແຄ່ເດືອນດຽວເນາະ ໄດ້ກຳໄລຫຼາຍອັນນີ້ນະ ແຕ່ອັນນີ້ຈະບໍ່ຂາດທຶນຫຼາຍ ການຂາດທຶນນີ້ຈະບໍ່ມີເນາະ ມັນບໍ່ແມ່ນວ່າບໍ່ມີ ມັນຕ້ອງມີການຂາດທຶນ ແຕ່ວ່າມັນບໍ່ຂາດຄື Forex ມັນຂາດແລ້ວເຮົາລ້າງພອດເຮົາໝົດເລີຍ. ໂຕນີ້ມັນຈະແບບວ່າ ຖ້າມັນເສຍກໍເສຍປະມານ 10-20% ເທົ່ານັ້ນ ມັນກໍກັບຄືນຂຶ້ນມາ ຂຶ້ນມາ ຂຶ້ນມາແລ້ວ. ຈຸດແຕກຕ່າງຈາກ Forex ຄືໂຕນີ້ ຫຼືວ່າຖ້າມັນຍັງລົງອີກ ເຮົາສາມາດຕັດກຳໄລໄປໄດ້ ແຕ່ Forex ນີ້ມັນຈຸດແຕກຕ່າງ ຈະບໍ່ອະທິບາຍກ່ຽວກັບ Forex ເນາະ ມັນເປັນຄຳຕຳໜິ. ໂອເຄ ແລ້ວ Forex ຂ້າພະເຈົ້າກໍຫຼິ້ນຄືກັນນະ. ແລ້ວຕອນນີ້ເນາະ ຮູ້ວິທີການວາງຂາຍແລ້ວ ແລ້ວຖ້າເຮົາຊື້ເນາະ ຖ້າວ່າວາງຊື້ເນາະ ແລ້ວຖ້າເຮົາຂາຍ ເຮົາຕ້ອງການວາງຂາຍ ໂອເຄ ໄປຂາຍກ່ອນ ຄຳສັ່ງຂາຍ ແລ້ວເຮົາມີຊື້ໄດ້ບິດຄອຍແລ້ວ ຕ້ອງການເອົາບິດຄອຍມາຂາຍ ຂ້າພະເຈົ້າຕ້ອງການຂາຍຢູ່ທີ່ 0.1 ຊາໂຕຊິ. ແລ້ວຖ້າຂ້າພະເຈົ້າມາຂາຍໃນລາຄາທີ່ຕ່ຳນີ້ ໂອ້ ຫຼຸດທຶນ ຫຼືວ່າບໍ່ຫຼຸດທຶນກໍໄດ້ກຳໄລໜ້ອຍເນາະ ເພາະວ່າ 40 ລ້ານນີ້ ລາຄາປັດຈຸບັນຄື 68 ລ້ານ. ໂອເຄ 68 ແຕ່ເຂົາໄປຂາຍແມ່ນ ເບິ່ງແມ້ ຄຳສັ່ງຊື້ຈະຢູ່ໃນລາຄາຕ່ຳກວ່າຄຳສັ່ງຂາຍ ເພາະວ່າໃຜກໍວ່າຕ່າງຝ່າຍຕ່າງຫາຜົນກຳໄລເດ້. ເວລາເຮົາຊື້ລາຄາຕ່ຳເອົາໄປຂາຍລາຄາສູງ ຄືແບບຊີ້ ໃຜກໍຕັ້ງໝົດ. ແຕ່ວ່າຢູ່ໃນເວັບທີ່ມີປະຊາກອນ ຫຼືມີຈຳນວນຄົນທີ່ເຂົ້າຊື້ຂາຍຫຼາຍແລ້ວແມ່ນ ຕົວເລກນີ້ມັນຈະແລ່ນໄປແລ່ນມາເດ້ເນາະ ແຕ່ວ່າປະຊາກອນລາວມັນໜ້ອຍເນາະ ມັນສ່ຳນີ້ກໍ ໂອ້ ຖືວ່າໂອເຄແລ້ວເດ້ນີ້ນະ. ໂອ້ ປະຫວັດສຸດຍອດລະ ມີຄົນເຂົ້າຊື້ຂາຍຫຼາຍແລ້ວນີ້. ແຕ່ອີກບໍ່ນານລະ ຄົນຕ່າງປະເທດກໍມັກໂທຫາຂ້າພະເຈົ້າວ່າ ຢູ່ລາວນີ້ມີບ່ອນຊື້ຂາຍບໍ່? ຂ້າພະເຈົ້າກໍແນະນຳນີ້ ຄືໃຫ້ຄົນຕ່າງປະເທດຄືກັນ ເຂົາເຈົ້າກໍເຂົ້າມາຊື້ນີ້ແຫຼະ ໃຊ້ບັນຊີເງິນກີບນີ້ມາຊື້ນະ. ແລ້ວເບິ່ງຕາມຕົວຢ່າງນີ້ ແລ້ວກໍຂ້າພະເຈົ້າຈະສອນໄປນີ້ ສຳລັບເຮົາ ຄຳສັ່ງທີ່ເຮົາຕ້ອງການໄດ້ກຳໄລ ເຮົາຊື້ໃນລາຄາທີ່ ຕົວຢ່າງວ່າ ມື້ກີ້ເນາະ ມື້ກີ້ເຮົາຊື້ໃນລາຄາທີ່ຕ່ຳ ແບບວ່າ ຈະອະທິບາຍຄືນເນາະ ຕົວຢ່າງເຮົາຊື້ໃນລາຄານີ້ ເຮົາເອົາທີ່ 1 ລ້ານນະ 1 ລ້ານເນາະ 1 ລ້ານມາຊື້ໃນລາຄາທີ 4 ເນາະ ທີ່ 40 ລ້ານ ໄດ້ລາຄາ 40 ລ້ານແລ້ວ ຄືເມື່ອກ່ອນ ຖ້າໃຜໄດ້ຊື້ຕອນປາຍເດືອນນີ້ ຫຼືຕົ້ນເດືອນນີ້ ແລ້ວເອົາມາຂາຍໃນເວລາຕອນນີ້ ໄດ້ກຳໄລຢູ່ສອງສາມເທົ່ານະ ເພາະວ່າຕອນນັ້ນລາຄາມັນຍັງບໍ່ເທົ່ານີ້ ປະມານ 30 ປາຍລ້ານບໍ ແມ່ນບໍ່? ຈື່ບໍ່ໄດ້ລະເນາະ. ແລ້ວຕອນນີ້ ແລ້ວຖ້າຊື້ໄດ້ນີ້ ແລ້ວເອົາມາຂາຍໃນເວລາຕອນນີ້ ເອົາລາຄາຕົວມື້ກີ້ນັ້ນແຫຼະ ເອົາຕົວນີ້ນະ ເອົາຕົວທີ່ເຮົາຊື້ໄດ້ໃນລາຄາທີ່ 40 ລ້ານນີ້ ເອົາມາຂາຍ. ຕອນນີ້ ໂອ້ ມັນຂຶ້ນສູງແລ້ວ ຂ້າພະເຈົ້າເອົາມາຂາຍເບິ່ງ ນີ້ ເອົາມາຂາຍ ເອົາມາຂາຍ ເຮົາມາຕັ້ງຂາຍແບບຊີ້ກໍໄດ້ ຫຼືຖ້າເຮົາຢາກໄດ້ກຳໄລ ເຮົາມາຕັ້ງຂາຍຢູ່ໃນ 70 ລ້ານກໍໄດ້ ຈະໄດ້ກຳໄລຫຼາຍກວ່າ. ຕົວຢ່າງວ່າ ຂ້າພະເຈົ້າຕັ້ງເປັນ 70 ລ້ານ ໂຕນີ້ແມ່ນເຂົາເຮັດ ເຂົາມາຕັ້ງຂາຍໃນ 69 ລ້ານ 5 ແສນ ແຕ່ຂ້າພະເຈົ້າໄປຕັ້ງສູງກວ່າເຂົາ ເພື່ອໄດ້ກຳໄລຫຼາຍກວ່າເຂົາ ແຕ່ວ່າຂ້າພະເຈົ້າຈະຮອງຄິວຈາກຄົນນີ້ ຖ້າຄົນມາຊື້ຄົນນີ້ແລ້ວລະ ມັນຈະເຂົ້າປຸບຄິວຂອງຂ້າພະເຈົ້າຊັ້ນຊະ ເພາະວ່າໂຕນີ້ 71 ລ້ານແລ້ວ ເຂົາຈະຢູ່ຄິວຕໍ່ໄປຫັ້ນນະ ແລ້ວປຸບນະ ຂ້າພະເຈົ້າມາຂາຍໃນລາຄາ 70 ລ້ານ ເບິ່ງໄດ້ເທົ່າໃດ ມາຕັ້ງຂາຍປຸບ ເຂົ້າປັບນີ້ ໄດ້ຢູ່ລ້ານ 7 ແສນເລີຍ. ມື້ກີ້ແມ່ນເອົາ 1 ລ້ານ ແລ້ວມາຂາຍໃນຕອນນີ້ໄດ້ລ້ານ 7 ແສນ ໂອ້ ກໍໄດ້ຫຼາຍໄດ໋ເນາະ. ແລ້ວໄດ້ກຳໄລເດ ກຳໄລຢູ່ແຄ່ເດືອນດຽວ ກຳໄລຢູ່ 70 ປາຍເປີເຊັນ ຫຼື 500 200 ກໍມີ ເພາະວ່າມັນລາຄາຕອນນັ້ນມັນຕ່ຳກວ່ານີ້ເດ ແມ່ນບໍ່? ແລ້ວຖ້າຂ້າພະເຈົ້າເອົາມາຂາຍໃນຕະຫຼາດເລີຍ ມັນຈະໄດ້ຕົວນີ້ເດ ຂ້າພະເຈົ້າມາໃຊ້ຄຳສັ່ງຕະຫຼາດ ແລ້ວມັນຈະຂາຍໃຫ້ຄົນທີ່ຕັ້ງຊື້ໃນລາຄານີ້ເລີຍຕອນນີ້. ແລ້ວແຕ່ວ່າຕອນນີ້ອະທິບາຍໄປຈະມີບາງຄົນຍັງງົງໆຢູ່ເນາະ ແລ້ວເວລາທີ່ມີອັນນັ້ນນະ ມີຫຼຽນ ຫຼືເງິນກີບນັ້ນ ເຮົາໄປເຮັດເອງອາດຈະຮູ້ເນາະ ເຮົາໄປເຮັດເອງອາດຈະຮູ້ວ່າ ມັນໄປແນວໃດແນວໃດຫັ້ນນະ ແຕ່ບໍ່ວ່າໃຜທີ່ຈະມາຟັງປຸບແລ້ວຈະເຂົ້າໃຈງ່າຍໆເນາະ ກໍມີບາງຄົນກໍເຂົ້າໃຈງ່າຍຢູ່ ແຕ່ບາງຄົນນີ້ເຂົາກໍຍັງງົງໆຢູ່ເນາະ. ຖ້າເຮົາໃຊ້ຄຳສັ່ງຕະຫຼາດຈະຂາຍອອໂຕ້ໃສ່ຄິວທຳອິດນີ້ເລີຍເດີ ເຮົາມີແນວໃດ ຖ້າຕົວນີ້ຫຼຽນບິດຄອຍຂອງເຂົາ ມັນໜ້ອຍກວ່າຕົວເຮົາ ແມ່ນມັນຈະອອໂຕ້ຕົວນີ້ຂາຍໝົດ ຕົວນີ້ມັນຈະຕໍ່ກັບຕົວນີ້ເລີຍ ຕົວນີ້ຈະຂາຍປຸບມາໃຫ້ເຮົາ ຕົວນີ້ຈະຊື້ປຸບຂອງເຮົາເລີຍ ຊື້ປຸບຂອງເຮົາ ແຕ່ຂອງເຮົາເປັນຂອງທີ່ເຮົາຂາຍໃຫ້ເຂົານະ ແຕ່ຂາຍແບບລັກສະນະອອໂຕ້ໃຫ້ເຂົາ. ຄືເລື່ອງອອໂຕ້ນີ້ບໍ່ແມ່ນມັນຈະ ເຮົາບໍ່ສັ່ງມັນກໍອອໂຕ້ ແບບວ່າເຮົາເປີດຄຳສັ່ງຕະຫຼາດນີ້ມັນຈຶ່ງອອໂຕ້ໄດ້ເນາະ ອອໂຕ້ ແຕ່ວ່າມັນອອໂຕ້ໃນເວລາເທົ່ານັ້ນ ເວລາທີ່ເຮົາສັ່ງເທົ່ານັ້ນ ຖ້າເຮົາບໍ່ສ້າງຄຳສັ່ງນີ້ມັນກໍບໍ່ເປັນຫຍັງເນາະ ມັນກໍບໍ່ອອໂຕ້ ມັນກໍຢູ່ຄືເກົ່າຫັ້ນແຫຼະ. ແລ້ວຖ້າເຮົາໃຊ້ຄຳສັ່ງຈຳກັດ ຄືມື້ກີ້ອະທິບາຍ ເຮົາໃຊ້ຄຳສັ່ງຈຳກັດ ເຮົາມາຕັ້ງຂາຍນີ້ ມັນກໍຈະໄດ້ກຳໄລ. ເວລາທີ່ຄົນທີ່ວາງຄຳສັ່ງຊື້ນີ້ ເຂົາວາງມາເຖິງ 70 ລ້ານນະ ໃນລາຄາຕົວນີ້ມັນເຣດຕົວນີ້ ມັນເຖິງ 70 ລ້ານກີບລະ ແລ້ວຈະມາເຖິງຄິວເຮົາ ແລ້ວເຂົາຈະມາຊື້ຕົວເຮົາ ເຮົາຕັ້ງໄວ້ ເຮົາໄປໃສກໍຢ່າ ເຮົາຕັ້ງເອົາໄວ້ ແລ້ວກໍມາຢູ່ວ່າມັນຄືເຮົາໃສ່ກັບໜູຫັ້ນແຫຼະ ເຮົາໃສ່ກັບໜູແລ້ວເຮົາໄປເບິ່ງຈະມີຕົວໜູມາກິນບໍ່ ເຮົາຈະໄດ້ບໍ່? ເຮົາໃສ່ກົບນົກນະ ເຮົາໃສ່ໝົດແລ້ວນະ ກົບນົກ ຫຼືວ່າອັນນັ້ນນະ ໃສ່ຫ້ຽວຫັ້ນນະ ແລ້ວເຮົາໄປເບິ່ງຈະມີອັນຕົວນົກມາບໍ່? ລັກສະນະແບບຊັ້ນເດ ແລ້ວມາຮອດຄິວເຮົາ ເຮົາກໍໂອເຄ ໄດ້ເລີຍ. ຖ້າລາຄາເພີ່ມຂຶ້ນ ເພີ່ມຂຶ້ນ ມາຮອດເຮົາ ເຮົາກໍໄດ້ກຳໄລ ໂອເຄ ໄດ້ກຳໄລ. ເຮົາຂາຍເດ້ ເຮົາຂາຍໃນລາຄານີ້. ຖ້າເຮົາຕັ້ງວ່າ ຂ້ອຍຈະຕັ້ງຢູ່ທີ່ 100,000 ເລີຍ ໂອ້ ໄດ້ຢູ່ 2 ລ້ານປາຍເລີຍ. ບໍ່ ຖ້າເວລາທີ່ເຂົາ 100 ລ້ານເນາະ ບໍ່ແມ່ນ 100,000 ຖ້າເວລາທີ່ເຮົາຊື້ໃນ 40 ລ້ານມາຂາຍຢູ່ທີ່ 100 ລ້ານເນາະ ໂອ້ ໄດ້ກຳໄລທີ່ທົບປາຍພຸ້ນ. ໂອ້ ກໍຖ້າເຮົາຊື້ຫຼາຍ ຕົວຢ່າງເຮົາຊື້ເປັນ 10,000 ຫຼຽນ ໂອ້ ໄດ້ຢູ່ເກືອບ 20 ປາຍຫຼຽນ 20 ປາຍ ເກືອບຢູ່ທີ່ 20,000 ກວ່າຫຼຽນ. ນີ້ກໍໂອເຄ ເລື່ອງທີ່ວ່າເຮັດໃຫ້ນັກເທຣດ cryptocurrency ບາງຄົນລວຍແບບວ່າບໍ່ຮູ້ສຶກຕົວ ກໍຄືວິທີການນີ້ແຫຼະ. ເພາະວ່າຫຼຽນພວກນີ້ນະ ມັນເປັນຫຼຽນທີ່ນຳໃຊ້ສະດວກເນາະ ຄົນອື່ນເຂົາໃຊ້ ເຂົາມີການຊື້ຂາຍທົ່ວໄປ. ຈະອະທິບາຍການນຳໃຊ້ບາງຄົນ ເພາະວ່າອະທິບາຍການຊື້ຂາຍໝົດແລ້ວນະ ຈະມາອະທິບາຍເລື່ອງທີ່ການໃຊ້ວ່າ ອັນນີ້ເຮົາຈະເອົາ ນອກຈາກທີ່ຖອນມາເປັນເງິນກີບ ເງິນບາດ ເງິນໂດລາ ເຮົາສາມາດຊື້ຫຍັງໄດ້ແດ່? ເອົ້າ ນອກຈາກທີ່ເຮົາໄປຊື້ຢູ່ຮ້ານ ໄປຊື້ເຄື່ອງກິນຢູ່ຮ້ານ ຢູ່ຮ້ານມີເດີ ຢູ່ຮ້ານມີ ມີບາງຮ້ານນີ້ ຕອນນີ້ຢູ່ລາວ ຢູ່ແຄມຂອງມັນກໍມີເນາະ ແລ້ວກໍຢູ່ໄທນີ້ມັນກໍມີແລ້ວ. ມີຮ້ານ ມີເຂົາຮອງຮັບວ່າ ສາມາດຮັບຫຼຽນນີ້ ເອົາ ມີຫຼຽນນີ້ມາຊື້ເຂົ້າປຸ້ນບໍ ມາເຂົ້າຮ້ານຂ້າພະເຈົ້າໄດ້ຫັ້ນນະ ຫຼືວ່າຢູ່ຕ່າງປະເທດມີຫຼາຍອັນຢູ່ ມີຫຼາຍທີ່ຢູ່ເນາະ ແຕ່ຢູ່ລາວນີ້ຍັງບໍ່ທັນເລີ່ມເທົ່າໃດ ເພາະວ່າຍັງບໍ່ທັນກ້າວເຖິງເຂົານະ. ແລ້ວນອກຈາກນັ້ນ ເຮົາສາມາດຊື້ໂປຣແກຣມ ຂ້າພະເຈົ້າມັກໃຊ້ໄປຊື້ໂປຣແກຣມເດີ ບໍ່ວ່າໂປຣແກຣມເທຣດຫຸ້ນ ເທຣດ Forex ຫຼືວ່າໂປຣແກຣມຮັບໃຊ້ກັບໂຮງການ ໂປຣແກຣມຮັບໃຊ້ກັບການອອກແບບອາຄານຂອງຂ້າພະເຈົ້າ ຫຼືວ່າອອກປລັກອິນອີ່ຫຍັງນັ້ນ ຂ້າພະເຈົ້າກໍໃຊ້ພວກນີ້ໄປເດ້ ໃຊ້ບິດຄອຍໄປ ເພາະວ່າເຂົາກໍຂາຍແບບນີ້ ອອນລາຍມັນສະດວກກວ່າອັນເຮົາໃຊ້ເງິນທົ່ວໄປຢູ່ທຸກວັນນີ້ ທົ່ວໄປຢູ່ທຸກວັນນີ້ ເພາະວ່າປະເທດລາວນະມັນປິດເນາະ ມັນເປັນປະເທດທີ່ປິດເລື່ອງອອນລາຍນະ ເລື່ອງອອນລາຍທີ່ວ່າເຮົາຈະເອົາເງິນນີ້ເຂົ້າ PayPal ບໍ PayPal ນີ້ເຮົາໂອນເຂົ້າໄດ້ ແຕ່ວ່າເວລາເຮົາຖອນຄືນມາບໍ່ໄດ້ເດີ ໃຫ້ທຸກຄົນຈຳ. ແຕ່ກີ້ໄດ້ ແຕ່ຕອນນີ້ບໍ່ໄດ້ລະ. ຕອນນີ້ມັນທັງ Skrill, Neteller ກັບໂຕອື່ນໆທີ່ວ່າໃຊ້ໄດ້ປົກກະຕິນັ້ນ ເຂົາຕັດຖິ້ມໝົດ ຄົນລາວໃຊ້ບໍ່ໄດ້ເນາະ. ແຕ່ວ່າຖ້າເຮົາມີເວັບນີ້ມາຮອງຮັບ ເຮົາກໍສາມາດໃຊ້ໂຕນີ້ໄປ ເຮົາສາມາດໄປຊື້ ສັ່ງຊື້ເຄື່ອງອອນລາຍເນາະ ບໍ່ວ່າຢູ່ປະເທດໃດ ຊື້ເຄື່ອງຂູດບໍ ຊື້ເຄື່ອງນຸ່ງບໍ ກໍມີອັນເຫັນເວັບອອນລາຍ ເວັບຊື້ແນວໃດນີ້ເນາະ ມັນມີສາມາດເອົາບິດຄອຍໄປຊື້ໄດ້ຄືກັນ ໂຕນີ້ແຫຼະ ແລະ ແຕ່ສ່ວນຂ້າພະເຈົ້ານີ້ມັກຊື້ໂປຣແກຣມ ສ່ວນຫຼາຍຈະໃຊ້ໂຕນີ້ໄປຊື້ໂປຣແກຣມ ໄປເຊົ່າ VPS ໄປເຊົ່າອີ່ນີ້ອີ່ນັ້ນຢູ່ອັນທາງອອນລາຍ ໄປເຊົ່າໂດເມນ ກັບອັນອື່ນໆຫັ້ນແຫຼະ ຂ້າພະເຈົ້າໃຊ້ຢູ່ປົກກະຕິ. ຄົນອື່ນເຂົາໄດ້ມາ ເຂົາມີແຕ່ຖອນເປັນເງິນກີບເງິນບາດ ເຂົາບໍ່ຮູ້ວ່າຈະເອົາໄປຊື້ຫຍັງໄດ້ຢູ່ໃນອອນລາຍ ແຕ່ວ່າຂ້າພະເຈົ້າໃຊ້ນີ້ ໂດຍເຮົາໃຊ້ນີ້ແລ້ວ ເພື່ອຄວາມປອດໄພໃຫ້ບັດທະນາຄານຂອງເຮົາບໍ່ໄດ້ໃຊ້ໄປເຮັດທຳທຸລະກຳທາງອອນລາຍຫຼາຍ ເຮັດໃຫ້ມີຄວາມປອດໄພຕໍ່ບັນຊີທະນາຄານຂອງເຮົາ ເພາະວ່າເຮົາໃຊ້ຄຣິບໂຕເຄີເຣນຊີແລ້ວ ມັນມີຄວາມປອດໄພຢູ່ໃນໂຕມັນແລ້ວ ມັນມີຫຼາຍທີ່ທີ່ເຮົາໃຊ້ນະ ເຮົາເກັບໄວ້ຢູ່ແລ້ວນະ ທັງມີຈຸດທີ່ເຮົາເກັບໄດ້ດອກເບ້ຍ ຄືທະນາຄານ ແຕ່ໂຕນີ້ຂ້າພະເຈົ້າຈະແນະນຳນຳຫຼັງເນາະ ເວັບໂຕນີ້ຂ້າພະເຈົ້າຫຼິ້ນມາໄດ້ 5-6 ປີນີ້ລະ ມັນກໍໄດ້ກັບດອກເບ້ຍຄືທະນາຄານນີ້ແຫຼະ ມັນກໍມີຫຼາກຫຼາຍເສັ້ນທາງເລືອກອີກ ແຕ່ວ່າມີຫຼາຍເວັບເນາະ ແຕ່ຂ້າພະເຈົ້າຈະມາຂໍແນະນຳໂຕທີ່ການເທຣດນີ້ ແລະ ຖ້າແລ້ວສ່ຳນີ້ແຫຼະ ຂ້າພະເຈົ້າຈະໄປແນະນຳເລື່ອງການຝາກເນາະ ກັບຖອນມາພ້ອມອີກ ເວລາເນາະ ຂ້າພະເຈົ້າຈະເວົ້າແບບ ບໍ່ຮູ້ຈະເວົ້າ ຈະມາເວົ້າຕົງໆເລີຍ ໂອນເຂົ້າ ໂອນເຂົ້າປຶບ ເວລາທີ່ເຮົາຕ້ອງການຝາກເງິນເຂົ້າ ຕົວຢ່າງເຮົາປ່ຽນພາສາເບິ່ງ ປ່ຽນພາສາອັງກິດບໍ່? ຂ້າພະເຈົ້າເຄີຍໃຊ້ພາສາອັງກິດເດ້ ບໍ່ເຄີຍໃຊ້ພາສາລາວ ຢືນຖ້າເຂົ້າອອນລາຍເນາະ ແລ້ວກໍເຄີຍພາສາອັງກິດ deposit withdraw transactions open orders ນັ້ນເນາະ. ເຮົາເບິ່ງຍອດຂອງເຮົາຄືນີ້ ແລະ ເວລາທີ່ເຮົາ deposit ຄືການຝາກເງິນເຂົ້າ ເວລາເຮົາ withdraw ຄືເຮົາຖອນເງິນອອກເນາະ ຖອນເງິນກີບ ເງິນດິຈິຕອນ ເງິນບິດຄອຍ ອີ່ຫຍັງກໍໄດ້ໝົດ. ນີ້ມັນມີຫຼຽນຫຼາກຫຼາຍເລີຍນີ້ ມີລ້ານຊ້າງເນາະ ອີເທີຣຽມ ມີອີອອໂຕ້ນະ ອີອອໂຕ້ຄອຍນະເນາະ ນີ້ ຊຽມບິດຄອຍ ແລ້ວກໍມີ HB ຄື HBX ມີພວກນີ້ມາໝົດ ບໍ່ຢ້ານນະ ມັນມີຫຼາຍໂຕໃຫ້ເຮົາເລືອກເລີຍ. ເວລາທີ່ເຮົາໃຊ້ໂຕໜຶ່ງ ເຮົາວ່າ ໂຕນີ້ເນາະ ຄ່າທຳນຽມຢາກສູງ ເຮົາກໍໄປເລືອກເອົາໂຕອື່ນຖອນ. ອັນນີ້ແຫຼະ ມັນເປັນຊ່ອງທາງທີ່ຂ້າພະເຈົ້າຈະອະທິບາຍໄປທີລະອັນໄປ. ຂໍປ່ຽນເປັນພາສາລາວອີກຄັ້ງກ່ອນ ໃຫ້ທຸກຄົນ ເພື່ອຄົນທີ່ຍັງບໍ່ເຂົ້າໃຈພາສາອັງກິດຫຼາຍເທົ່າໃດເນາະ. ໂອເຄ ແລ້ວຕອນນີ້ມາເຂົ້າທີ່ໂອນເຂົ້າເນາະ ລໍຖ້າແປັບເດີ ເພາະວ່າເນັດຢາກຊ້າ. ແລ້ວເຮົາມາເລືອກຄຳວ່າ choose ຫຍັງ choose currency to deposit ວ່າເລືອກສະກຸນເງິນເພື່ອຝາກນະ. ຕົວຢ່າງ ຂ້າພະເຈົ້າເລືອກເປັນກີບ ເງິນກີບປັບ ເຂົ້າແລ້ວ. ແລ້ວເລືອກທະນາຄານທີ່ຈະໂອນເຂົ້າ ການຄ້າ ແນ່ ຂ້າພະເຈົ້າມີບັນຊີການຄ້າ ໃສ່ການຄ້ານະ. ແລ້ວເລືອກ ເຂົາຈະວ່າ ເລືອກຈຳນວນທີ່ທ່ານຕ້ອງການໂອນເຂົ້າ. ຕອນນີ້ເຮົາກໍເລືອກຈຳນວນ ທີ່ຈິງແລ້ວໂຕນີ້ຈຳນວນເງິນເນາະ ໃຫ້ເຮົາເຂົ້າໃຈວ່າຈຳນວນເງິນເດີ ຈຳນວນເງິນທີ່ເຮົາຕ້ອງການ ຕົວຢ່າງ 1 ລ້ານກີບ ຫຼືວ່າ ແມ່ນບໍ່ 1 ລ້ານກີບ. ແຫຼງທຶນເພີ່ມບັນຊີຂອງຂ້ອຍ. ອັນນີ້ຍ້ອນຫຍັງ? ໂຕນີ້ເຮົາຕ້ອງໄດ້ເພີ່ມບັນຊີເດ້ ຂ້າພະເຈົ້າ ໃນເພີ່ມບັນຊີຂອງຂ້ອຍ. ໂຕນີ້ເປັນເລກບັນຊີນະ ເລກບັນຊີ ເລກບັນຊີຢູ່ໃນປຶ້ມບັນຊີຂອງເຮົາຫັ້ນນະ ແຕ່ຂ້າພະເຈົ້າຍັງບໍ່ໄດ້ເພີ່ມໃສ່ນະ. ເຮົາຕ້ອງໄດ້ເພີ່ມໃສ່ ຫຼືເນັດ ຖ້າເນັດໄວນີ້ມັນຈະເຂົ້າປຸບໄປເລີຍ ແຕ່ວ່າເນັດຊ້າ ມັນຈຶ່ງອອໂຕເມຕິກເຂົ້າມາ. ເພີ່ມບັນຊີ ແລ້ວຕ້ອງໃຊ້ເວລາພາຍໃນ 12 ຊົ່ວໂມງຕໍ່ຈາກນີ້ ເຈົ້າຕ້ອງໂອນ ຈາກທະນາຄານທີ່ມີໃຫ້ເລືອກ. ສະແດງວ່າເວລາທີ່ເຮົາເລືອກນີ້ ໂຕນີ້ເຂົາແຈ້ງເຕືອນເຖິງວ່າຖ້າເຮົາຍັງບໍ່ທັນໃຊ້ບັນຊີທະນາຄານ ເຮົາໃຊ້ບັນຊີທະນາຄານ ຫຼັງຈາກນັ້ນແລ້ວ ຖ້າເຮົາຕ້ອງການຝາກເງິນເຂົ້າ ຕ້ອງໄດ້ລໍຖ້າຫຼັງຈາກ 12 ຊົ່ວໂມງຂຶ້ນໄປ ເຮົາຈຶ່ງສາມາດໂອນເຂົ້າໄດ້ ເພາະວ່າເຮົາຈຶ່ງສາມາດທີ່ຈະຝາກເງິນເຂົ້າມາໄດ້ຈາກບັນຊີທະນາຄານຂອງເຮົາ. ແຕ່ເຮົາຕ້ອງໄດ້ໄປເປີດອອນລາຍຢູ່ອັນ ວີຊາວັນ ແຕ່ ຫຼືວ່າເຮົາຕ້ອງ ບໍ່ແມ່ນເນາະ ເຮົາຕ້ອງໄດ້ໄປໂອນໂຕນັ້ນມາເຂົ້ານະ ມາເຂົ້າໃນບັນຊີຂອງເວບເທຣດໂຕນີ້ ຂອງບັນຊີຂອງເວບເທຣດຂອງເຂົາ. ເພາະວ່າເວລາທີ່ເຮົາເຂົ້ານີ້ປຸບແລ້ວ ມັນກໍຈະໄປເຫັນບັນຊີຂອງເຈົ້າຂອງເວບກໍມີ ຄືອັນບັນຊີໄທເນາະ ໃຜເຄີຍໃຊ້ BX ອາດຈະເຂົ້າໃຈຢູ່. ນີ້ ຄຳວ່າ ນີ້ choose your bank account ແຕ່ວ່າຂ້າພະເຈົ້າຍັງບໍ່ໄດ້ເພີ່ມບັນຊີ ເນັດຊ້າມັນກໍເປັນຈັ່ງຊີ້ເນາະ. ແລ້ວເວລາທີ່ຫຼັງຈາກນັ້ນແລ້ວ ຖ້າມັນ approve ແລ້ວ ເຮົາໂອນເງິນມາເຂົ້າໃຫ້ເຂົາ ເຂົາຈຶ່ງມາເຊັກໄດ້ຢູ່ໃນລະບົບນີ້. ຖ້າເຮົາຍັງບໍ່ທັນ approve ນະ ມັນຈະຍາກໃຫ້ເຮົາວ່າ ຍັງບໍ່ທັນ approve ແຕ່ເຮົາຍັງບໍ່ທັນກາຍ 12 ຊົ່ວໂມງຂຶ້ນໄປ ເຮົາໂອນປຸບເຂົ້າມາ ເອົ້າ ມັນບໍ່ມີການແຈ້ງເຕືອນຢູ່ໃນເວັບໄຊຂອງເຂົາ ເພາະວ່າເຂົາຈະຕັ້ງລະບົບແຈ້ງເຕືອນຢູ່ໃນເວັບໄຊໄປຫາລະບົບສັນຍານທີ່ເຕືອນເຂົາວ່າ ມີຄົນໂອນເງິນເຂົ້າມາ ແລ້ວມັນຈະໂອໂຕ້ບໍ ມັນຈະໃຊ້ລະບົບໂອໂຕ້. ມັນມີສອງທາງ ເຈົ້າຂອງຈະມີລະບົບໂອໂຕ້ ກັບລະບົບທີ່ເຈົ້າຂອງເປັນຜູ້ທີ່ເຊີວິສ ຫຼື ບໍລິການໃຫ້ເຮົາເອງ ຫຼື ແບບນັ້ນນະ ຫຼື ຫ້ອງການເຂົາຈະບໍລິການໃຫ້ເຮົາ 24 ຊົ່ວໂມງ. ແລ້ວຫຼັງຈາກນັ້ນ ເຮົາກໍບັນຊີເທົ່ານັ້ນ. ແຕ່ວ່າອັນນີ້ຍ້ອນຫຍັງຂ້າພະເຈົ້າຄລິກບໍ່ໄດ້ ຫຼືວ່າມັນເປັນມົວໆ ແບບວ່າຂ້າພະເຈົ້າຍັງບໍ່ທັນໃສ່ຂໍ້ມູນຄົບເດ້ ມັນກໍເປັນຈັ່ງຊີ້. ແຕ່ວ່າພຽງແຕ່ຂ້າພະເຈົ້າອະທິບາຍໃຫ້ທຸກຄົນເນາະ ນຳໃຊ້ວ່າເປັນຈັ່ງໃດ ເຮົາໃຊ້ໄປແຕ່ລະຂັ້ນຕອນໄປແນວໃດ ພຽງແຕ່ອະທິບາຍເທົ່ານັ້ນແຫຼະ. ນີ້ຄືຂັ້ນຕອນວິທີການ ຂັ້ນຕອນການຝາກເປັນເງິນກີບເນາະ. ແລ້ວກໍຫຼຽນ ຈະອະທິບາຍພຽງໂຕຫຼຽນດຽວ ທຸກຄົນກໍອາດຈະເຂົ້າໃຈນະ. ອະທິບາຍເລື່ອງບິດຄອຍ ປຶບ ບິດຄອຍ ບິດຄອຍນີ້ມັນກໍຢູ່ທີ່ວ່າເຮົາບໍ່ຈຳເປັນທີ່ໂຫຼດບັນຊີຂອງເຮົາໃສ່ ມັນຫາກມີບັນຊີຂອງມັນແລ້ວ. ອັນນີ້ ໂຕນີ້ຄືບັນຊີຂອງເຮົາ ເຮົາກັອບປີ້ໂຕນີ້ ເຮົາກັອບປີ້ໂຕນີ້ ແລ້ວເຮົາເອົາໄປ ຕົວຢ່າງວ່າຂ້າພະເຈົ້າໄປໂອນຈາກຍອບບິດ ເວັບອີກຕົວໜຶ່ງເຂົ້າມາທີ່ນີ້ເນາະ. ຂ້າພະເຈົ້າໄປໂອນຫຼຽນຂອງຂ້າພະເຈົ້າເຂົ້າມາໃນເວັບນີ້ ຊັ້ນຊະ. ແລ້ວຂ້າພະເຈົ້າຈະມາຫຼິ້ນໂອນເວັບຕົວອື່ນໆທີ່ມີຫຼຽນບິດຄອຍ ຂ້າພະເຈົ້າຕ້ອງການໂອນມາເຂົ້ານີ້ ຂ້າພະເຈົ້າກໍກັອບປີ້ຕົວນີ້ໄປ. ນີ້ຄືວິທີການກັອບປີ້ ແລ້ວລັອກອິນກ່ອນ. ຄລິກນີ້ ລໍຖ້າແປັບເນາະ ອິນເຕີເນັດມັນຊ້າ. ຖ້າເຮົາໃຊ້ຕົວອື່ນກໍຄືກັນ ຕົວອື່ນໆ ອີອອໂຕ້ ມັນກໍມີຄືກັນ ແລ້ວກໍລ້ານຊ້າງ ມັນກໍມີຄືກັນ ຫຼືວ່າອີເທີຣຽມ ມັນກໍມີຄືກັນ. ນີ້ ຕົວນີ້ຈະປ່ຽນຕາມນັ້ນເດ້ ມັນບໍ່ແມ່ນວ່າເອົາຕົວເກົ່າຕະຫຼອດເດ້ ມັນປ່ຽນຕາມບັນຊີຂອງຊື່ຫຼຽນຕົວນີ້ເນາະ. ແລ້ວບິດຄອຍ ມັນກໍມີຄືກັນ ມີທຸກຕົວຫັ້ນແຫຼະ. ແລ້ວຕອນນີ້ ໂອ້ຍ ຢູ່ເຂດບ້ານເຮົານີ້ມັນອິນເຕີເນັດຊ້າເນາະ. ນີ້ຂ້າພະເຈົ້າໃຊ້ສັນຍານຫຼັກ 7 ເດີ ມັນຊ້າຢູ່ທາງງ່ອນ. ແຕ່ຢູ່ຫ້ອງການຂອງຂ້າພະເຈົ້າມັນໄວ ຢູ່ທາງຕະຫຼາດເຊົ້າມັນໄວ ມັນບໍ່ຄືຢູ່ເຂດທີ່ພັກຂອງເຮົານີ້. ເບິ່ງ ລັອກອິນໃໝ່ເບິ່ງ. ບໍ່ໄດ້ເນາະ ຈະອະທິບາຍຄ່າວໆໄປກ່ອນ. ພຽງແຕ່ເຮົາເອົາຈັ່ງຊີ້ແຫຼະ ວິທີການຝາກເງິນເຂົ້າ. ແລ້ວຕອນນີ້ກໍມີແຕ່ເທົ່ານີ້ໃຫ້ ແລ້ວວິທີການຖອນຕອນນີ້ນະ ເຮົາໄປເຂົ້າຂັ້ນຕອນການຖອນ ເຂົ້າໄປທີ່ຖອນນະ ຫຼືວ່າຖ້າເປັນພາສາອັງກິດ ຖ້າບາງຄົນເຂົ້າມາຍັງບໍ່ທັນໄປປ່ຽນພາສານີ້ ມັນຈະເປັນພາສາອັງກິດ. ຖ້າຖອນ ມັນເປັນ withdraw ແຕ່ວ່າຖ້າເປັນເງິນກີບນີ້ຈະບໍ່ເວົ້າ ເພາະວ່າຄົນລາວສ່ວນຫຼາຍຈະຮູ້ພາສາລາວແລ້ວເນາະ. ແລ້ວເວລາທີ່ຖອນກໍຄືກັນ ຖ້າຂ້າພະເຈົ້າມີເງິນກີບຢູ່ນີ້ ຂ້າພະເຈົ້າກໍ ຕົວຢ່າງຂ້າພະເຈົ້າມີລ້ານກີບ ກໍຂຽນລ້ານກີບໃສ່ຖອນເລີຍ ແລ້ວເຂົາຈະຕັດໄປຢູ່ທີ່ເທົ່າໃດລະ? ຢູ່ທີ່ 10,000 ກີບ ຄ່າທຳນຽມ 1% ແລ້ວຖືກຢູ່ ເຂົາຈະຕັດໄປ 10,000 ກີບ ຈະຍັງເຫຼືອທີ່ 990,000 ກີບເນາະ. ແລ້ວ select manage bank account ຖ້າຂ້າພະເຈົ້າໃສ່ເລກບັນຊີແລ້ວ ເລກບັນຊີຂອງຂ້າພະເຈົ້າຈະຢູ່ນີ້ ແລ້ວຫຼັງຈາກນັ້ນ ຖ້າເຮົາໃສ່ QR code ເຮົາກໍໃສ່ໄປ ແຕ່ວ່າຖ້າເຮົາບໍ່ໃສ່ QR code ເຮົາບໍ່ຕ້ອງໃສ່ກໍໄດ້. QR code ນີ້ຄືເພື່ອປ້ອງກັນບັນຊີຂອງເຮົາ They must be complete within the next 12 hours. ຫຼັງຈາກທີ່ເຮົາຂຽນຈຳນວນແລ້ວ ເຮົາກໍໄປຄລິກ withdraw ນະ ເຮົາປ້ອນຈຳນວນເງິນ ແລ້ວໃສ່ເລກບັນຊີຮຽບຮ້ອຍທຸກຢ່າງແລ້ວ. ອັນນີ້ເຮົາຄລິກນີ້ຄືເຮົາມີເງິນນີ້ມັນຈະໄປ all ເລີຍເດີ ໃຫ້ເຂົ້າໃຈ. ແລ້ວຖ້າເຮົາບໍ່ຄລິກ all ນີ້ ຖ້າເຮົາມີເງິນເທົ່າໃດ ເຮົາຕ້ອງ ຕົວຢ່າງເຮົາມີລ້ານຫຼຽນ ລ້ານກີບ ເຮົາຕ້ອງການຖອນພຽງ 500,000 ເຮົາກໍປ້ອນທີ່ 500,000 ໃສ່ ຍັງເຫຼືອ 500,000 ຢູ່ນີ້ເນາະ. ແຕ່ຂ້າພະເຈົ້າບໍ່ແມ່ນ 500,000 ຢູ່ນີ້ 0.00 ກີບເທົ່ານັ້ນເນາະ ໃຫ້ເຂົ້າໃຈ. ໂຕນີ້ມັນຄລິກບໍ່ໄດ້ ຍ້ອນວ່າຂ້າພະເຈົ້າບໍ່ໄດ້ເພີ່ມບັນຊີເຂົ້າເນາະ. ເພາະວ່າຂ້າພະເຈົ້າ ໂຕບັນຊີໂຕນີ້ເປັນບັນຊີທີ່ວ່າຂ້າພະເຈົ້າເປີດມາເພື່ອອະທິບາຍຊື່ໆ ແຕ່ບັນຊີຈິງຂອງຂ້າພະເຈົ້າທີ່ ເພາະມັນ ຂ້າພະເຈົ້າຈະໃຊ້ບັນຊີເມຍກັບບັນຊີຂອງຂ້າພະເຈົ້າຫັ້ນເນາະ ແລ້ວເອົາບັນຊີທີ່ຂ້າພະເຈົ້າບໍ່ຄ່ອຍໃຊ້ຫັ້ນມາອະທິບາຍໃຫ້ທຸກຄົນ, ແຕ່ວ່າບັນຊີທີ່ຂ້າພະເຈົ້າໃຊ້ປົກກະຕິຈະບໍ່ເອົາມາເປີດເຜີຍຊັ້ນນະ ໃຫ້ທຸກຄົນເຂົ້າໃຈນັ້ນເນາະ. ແລ້ວຖ້າເຮົາໃສ່ຂໍ້ມູນຄົບແລ້ວ ເຮົາກໍໄປຄລິກ withdraw ມັນກໍໄດ້ເນາະ. ແຕ່ວ່າອັນນີ້ຈະອະທິບາຍແບບນີ້ມັນກໍໂອເຄແລ້ວ. ແລ້ວຖອນເງິນອື່ນໆກໍໄດ້ຄືກັນ, ຕົວຢ່າງວ່າ Bitcoin ຖອນ Bitcoin ຕົວຢ່າງຂ້າພະເຈົ້າຕ້ອງການຖອນຢູ່ທີ່ 0.01 ໄດ້ຮັບ 0.008 ເພາະວ່າຄ່າທຳນຽມເດ້ network fee 200,000 satoshi. ແລ້ວຖ້າດັ່ງນັ້ນເຮົາໄປເລືອກເອົາໂຕອື່ນເບິ່ງ ມັນຖືກຢູ່ເທົ່າໃດ? ພຽງໜຶ່ງ ສະແດງວ່າຖ້າໜຶ່ງ ໜຶ່ງຖືກຢູ່ເທົ່າໃດ? ຕອນນີ້ລາຄາອັນໂຕນີ້ມັນເພີ່ມແລ້ວບໍ່? ເຮົາກໍຕ້ອງໄປເຊັກ. ນີ້ຄືວິທີການທີ່ວ່າໃຫ້ທຸກຄົນເຂົ້າໃຈວ່າການເຮັດທຸລະກິດທຸລະກຳ ເຮົາຕ້ອງມີແນວຄິດວ່າ ຖ້າຂ້ອຍໄປຜິດທາງແລ້ວ ຂ້ອຍຕ້ອງມີວິທີແກ້. ແຕ່ບິດສະບາຍ ທຸກຄົນເບິ່ງໃຫ້ຈົບເນາະ. ຍັງມີຫຼາຍໆທຸລະກິດທຸລະກຳທີ່ຂ້າພະເຈົ້າຈະອະທິບາຍ ແລະ ໂພສລົງໃນເພຈ ກັບອັນລົງໃນເພຈ YouTube ຂອງຂ້າພະເຈົ້າເນາະ. ໃຫ້ທຸກຄົນຕິດຕາມຂ້າພະເຈົ້າໄປ. ຂ້າພະເຈົ້າມີຫຍັງໃໝ່ໆ ຈະມາເປີດໃຫ້ທຸກຄົນຮູ້. ເລີຍໄປຄລິກທີ່ subscribe ແລ້ວກໍໄປຄລິກທີ່ກະດິ່ງອີກ. ແລ້ວເວລາຂ້າພະເຈົ້າມີຂໍ້ມູນໃໝ່ໆ ມັນຈະເດ້ງອອກມາໃຫ້ທຸກຄົນຮູ້. ເອົ້າ ຄືມັນອອກຈັ່ງຊີ້? ມັນຕ້ອງອອກໂຕນີ້ຕິບໍ? ລຸກກັບ ດຽວ paste ລໍຖ້າເນາະ ອິນເຕີເນັດຢາກຊ້າ. ຕົວຢ່າງ ຂ້າພະເຈົ້າໄປຢາກຮູ້ວ່າເຮົາຖອນແນວໃດ. ບາງຄົນທີ່ເຂົາຕິດຕໍ່ມາວ່າ ຄືຄ່າທຳນຽມສູງເນາະ. ມັນກໍແມ່ນຢູ່. ຂ້າພະເຈົ້າກໍຍັງເວົ້າເລື່ອງຄ່າທຳນຽມຢູ່ເນາະ, ແຕ່ຂ້າພະເຈົ້າຈະບໍ່ແມ່ນເຈົ້າຂອງເດີ. ອັນເລື່ອງນີ້ເຮົາຈະຕິດຕໍ່, ຖ້າໃຜສົນໃຈເລື່ອງນີ້ກໍໃຫ້ຕິດຕໍ່ເຈົ້າຂອງ. ຂ້າພະເຈົ້າເປັນພຽງຜູ້ໜຶ່ງທີ່ເປັນຜູ້ໃຊ້ງານຄືກັນ ແລ້ວກໍມາເຮັດອະທິບາຍ, ເພາະວ່າຂ້າພະເຈົ້າກໍເຄີຍໃຊ້ມາ ແລ້ວກໍພໍດີເຂົ້າໃຈຄືກັນກັບຄົນອື່ນໆຫັ້ນແຫຼະ, ແລ້ວກໍມາອະທິບາຍໃຫ້ ມາແຈກຄວາມຮູ້ໃຫ້ຄົນທີ່ຍັງບໍ່ທັນຮູ້ເນາະ, ໃຫ້ຮູ້ໄປນຳກັນນັ້ນໄດ໋. ແລ້ວກໍໃຜມີຄວາມຮູ້ທີ່ເລິກເຊິ່ງກວ່ານີ້ກໍມາສອນນຳກັນ, ມາຄອມເມັນນຳກັນໄປຢູ່ໃນຢູທູບຫັ້ນກັບເຟສບຸກ. ແລ້ວຕອນນີ້ເຮົາມາເບິ່ງຫຼຽນຕົວໃດທີ່ລາຄາມັນຕ່ຳກວ່າໝູ່ເນາະ, HBX ຫຼືວ່າອີເທີຣຽມ ລາຄາເທົ່າໃດ? ອີເທີຣຽມເນາະ ລາຄາຢູ່ 1,400,000 ເນາະ, 1,400,000. ເບິ່ງຕົວໃດທີ່ມັນສາມາດລິງໄປເຂົ້າໃນເວັບອື່ນໆໄດ້ ເຮົາກໍຕ້ອງມາເບິ່ງເນາະ, ຄືອີເທີຣຽມເບິ່ງ. ເຮົາມາເຊັກເບິ່ງວ່າຖ້າເຮັດ ເຮົາຫາຊ່ອງທາງເພື່ອໃຫ້ສະດວກໃຫ້ເຮົານະ. ອີເທີຣຽມ ໃຫ້ທຸກຄົນເຂົ້າໃຈວ່າອີເທີຣຽມມັນເປັນຈັ່ງຊີ້. ຂ້າພະເຈົ້າຈະແນະນຳໃຫ້ເວລາຖອນ ເຮົາສາມາດມາຖອນອີເທີຣຽມໄດ້ເນາະ. ຍ້ອນຫຍັງຂ້າພະເຈົ້າຈຶ່ງເວົ້າຈັ່ງຊັ້ນ? ຍ້ອນວ່າອີເທີຣຽມຄ່າທຳນຽມພຽງ 500,000 ETH ເນາະ. ຕົວຢ່າງວ່າເຮົາທົດລອງເອົາໄປເບິ່ງ, ຖ້າເຮົາຖອນເປັນບິດຄອຍກັບຖອນເປັນອີເທີຣຽມ ໂຕໃດມັນຊິຖືກກວ່າກັນນະ? ອີເທີຣຽມເປັນໂຕນີ້ເນາະ, ປັບ ຕົວຢ່າງເອົາມາໄລ່ຢູ່ພີ້ ຫຼືວ່າເຮົາມາໄລ່ຢູ່ພີ້ກໍໄດ້. ມາໄລ່ເງິນກີບ ຕົວຢ່າງວ່າ price ເອົາລາຄາ ແລ້ວເອົານີ້ ນີ້ ພຽງຖືກຢູ່ທີ່ 12,000 ຊາໂຕຊິ. ໂອ້ ມີເງິນເຮົາກໍແລກເປັນອັນນັ້ນ ເຮົາກໍແລກເປັນອີເທີຣຽມ ແລ້ວເອົາມາຖອນ ມັນໂຄດຖືກເລີຍນີ້. ມັນພຽງຖືກເທົ່ານີ້ຊາໂຕຊິນະ. ແລ້ວເຮົາໄປແລກເປັນເງິນຫຼຽນເບິ່ງ ມັນຖືກເທົ່າໃດ? ນີ້ເນາະ ປັບ ນີ້ ມັນຖືກພຽງໜຶ່ງຫຼຽນເທົ່ານັ້ນ ໜຶ່ງຈຸດປາຍຫຼຽນ ຫຼືວ່າປະມານ 10,000 ກີບເທົ່ານັ້ນແຫຼະ ຕໍ່ຄັ້ງເນາະ. ມັນກໍຖືກເດເນາະ ມັນຖືກກວ່າ. ແຕ່ວ່າເວລາທີ່ເຮົາໄປຖອນເປັນບິດຄອຍ ຖອນເປັນບິດຄອຍນີ້ ໂອ້ ແນ່ ເຮົາຖອນເປັນບິດຄອຍມັນຖືກເທົ່າໃດ? ເປັນ 200,000 ຊາໂຕຊິໄດ໋ນີ້. ຖອນເປັນບິດຄອຍ 200,000 ຊາໂຕຊິໄດ໋. ແລ້ວເອົາມານີ້ ແລ້ວເຮົາກໍປ້ອນລາຄາໂຕນີ້ໃສ່ເບິ່ງ ລາຄາການຂາຍຊະ ຫຼືວ່າເອົາລາຄາໃຫຍ່ມາຕັ້ງເບິ່ງ ເຮົາຊິໄດ້ເສຍໃຫ້ເຂົາເທົ່າໃດນະ. ແລ້ວເຮົາເອົາບິດຄອຍໂຕທີ່ຄ່າທຳນຽມເອົາມາປ້ອນໄວ້ນີ້ເບິ່ງ ເຮົາເສຍເງິນໄປເທົ່າໃດ? ມັນບໍ່ມາຫວາ? ໂອ້ ຢູ່ນີ້ບໍ່ໄດ້ ຢູ່ນີ້ບໍ່ໄດ້. ເຮົາຕ້ອງ ຢູ່ນີ້ບໍ່ໄດ້ ໄປແທກທາງນີ້ຊະ ເພາະວ່າເຂົາເຮັດຈັ່ງຊີ້ ມັນບໍ່ໄດ້ ເຮົາກໍບໍ່ໄລ່ເວັບເຂົາ ມາໄລ່ນີ້ແຫຼະ ແລ້ວໄລ່ນີ້ ເອົາເງິນໂດລາມາທຽບກັບເງິນໂດລາ. ນີ້ ຕອນນີ້ແມ່ນຢູ່ທີ່ 7,900 ປາຍ. ນີ້ຄືວິທີ ວິທີການຂອງຂ້າພະເຈົ້າທີ່ແນະນຳໃຫ້ວ່າມັນຈະໃຊ້ໄດ້ງານບໍ່ ມັນກໍໃຊ້ໄດ້ຢູ່ ແຕ່ວ່າມັນຈະລໍເວລາເນາະ ລໍເວລາຢູ່ທີ່ເຮົາວາງຂາຍນະ. ຖ້າເຮົາຖອນເປັນບິດຄອຍຢູ່ທີ່ 15 ຫຼຽນນະ 15 ຫຼຽນ ເຮົາຕ້ອງມີວິທີ. ຖ້າເຮົາຖອນເປັນບິດຄອຍ ມັນຈະເສຍຄ່າທຳນຽມຫຼາຍ ແລ້ວສະນັ້ນເຮົາຕ້ອງຄິດວ່າ ເຮັດແນວໃດໃຫ້ຂ້ອຍຖອນນີ້ມັນຄ່ອຍໄດ້ເສຍໜ້ອຍເນາະ. ເຮົາຕ້ອງເອົາໄປແລກເປັນອີເທີຣຽມນະ ເອົາໄປແລກເປັນອີເທີຣຽມ ເຮົາຖອນເຮົາເສຍພຽງ 1.2 ໂດລາເທົ່ານັ້ນ. ຖືກບໍ່? ຖືກ. ເພາະວ່າຖ້າທຽບເປັນບິດຄອຍນີ້ ມັນພຽງຖືກແຕ່ 10,000 ເທົ່ານີ້ນະ 0.9 ໂດລາເທົ່ານັ້ນເດ້ ຖ້າທຽບເປັນບິດຄອຍ ເພາະວ່າ 12,000 ກວ່ານີ້ ມັນເທົ່າກັບອີເທີຣຽມແມ່ນ 500,000 ຊາໂຕຊິນີ້ 12,000 ຊາໂຕຊິເທົ່າກັບອີເທີຣຽມນັ້ນ 500,000 ຊາໂຕຊິ ແຕ່ເຂົາຈະບໍ່ເອີ້ນຊາໂຕຊິເນາະ ເຂົາເອີ້ນວ່າ ມີໂຕ W ຫັ້ນນະ ແຕ່ລືມແລ້ວ ເຄີຍເອີ້ນໄປແນວອື່ນ ໂຕນັ້ນລືມໄປ. ນີ້ຄືຊ່ອງທາງ ໃນນີ້ຄືຊ່ອງທາງ ໃຫ້ທຸກຄົນເຂົ້າໃຈແບບຊັ້ນ. ຖ້າໃຜເບິ່ງໃນຄລິບວິດີໂອນີ້ໃຫ້ຈົບຕາມທີ່ຂ້າພະເຈົ້າແນະນຳນີ້ ອາດຈະເຂົ້າໃຈແຕ່ລະສະເຕັບໄປ ແລ້ວເຮົາຈະກ້າທີ່ມາສະແດງໂຕ ມາຫຼິ້ນ ມາເທຣດ ມາຖອນເປັນຫຼຽນ ເປັນເງິນກີບຢູ່ໃນເວັບເທຣດນີ້ໄດ້ຢ່າງສະດວກສະບາຍເລີຍນະ. ນີ້ຄືຂ້າພະເຈົ້າແນະນຳເດີ ເພາະມີຫຼາຍຄົນເຂົາມັກເວົ້າ ແລ້ວກໍມີ ແລະ ຢູ່ໃນຄລິບວິດີໂອທີ່ຂ້າພະເຈົ້າເຮັດຄັ້ງຜ່ານມາຫັ້ນ ເຂົາກໍໄປຄອມເມັນໃຫ້ຂ້າພະເຈົ້າວ່າ ຄືຄ່າທຳນຽມມັນສູງແທ້ ປ່ຽນເປັນຈັກ 50,000 ໄດ້ບໍ່ 500,000 ເປັນ 50,000 ໄດ້ແລ້ວບໍ່? ຂ້າພະເຈົ້າກໍຕອບບໍ່ໄດ້ ເພາະວ່າຂ້າພະເຈົ້າບໍ່ແມ່ນເຈົ້າຂອງເນາະ ແຕ່ຂ້າພະເຈົ້າຈະເປັນຜູ້ໜຶ່ງທີ່ສາມາດທີ່ມາແນະນຳໃຫ້ທຸກຄົນນຳໃຊ້ໄດ້ຄືກັນ ເພາະວ່າຂ້າພະເຈົ້າເຄີຍຫຼິ້ນແບບນີ້ມາແລ້ວ ຂ້າພະເຈົ້າກໍສາມາດຮູ້ວິທີທາງວ່າໜ້າຈະເຮັດໄດ້ບໍ່ ແລ້ວກໍມາແນະນຳໃຫ້ທຸກຄົນເຮັດ. ຖ້າເຮັດໄດ້ກໍເຮັດໄປພ້ອມກັນ ເຮັດບໍ່ໄດ້ກໍໃຫ້ສອນໆກັນໄປ ໃຫ້ຄອມເມັນບອກກັນ. ມີທຸລະກິດຫຍັງກໍໃຫ້ມາແຊກັນຢູ່ນຳຢູທູບ ຄລິບວິດີໂອໃນຢູທູບ ໃຫ້ທຸກໃຜທີ່ໄປເບິ່ງຢູທູບໂຕນັ້ນ ກໍຈະໄປເຫັນທຸລະກິດຢູ່ໃນຢູທູບນັ້ນອີກ ຢູ່ໃນໂຕທີ່ເຮົາຄອມເມັນ ເຮົາເອົາໄປໃສ່ນັ້ນອີກຄືກັນ ແລ້ວກໍຢູ່ໃນເພຈຂອງຂ້າພະເຈົ້າ ມາຄອມເມັນຄືກັນ ອາດຈະຮູ້ ເຂົາຈະມາເຫັນຄືກັນ. ນັ້ນ ມັນເປັນຈຸດທີ່ວ່າລິງໆຕໍ່ກັນຫັ້ນເນາະ. ນີ້ ແລ້ວຈຸດທີ່ວ່າຂ້າພະເຈົ້າວ່າ ຖ້າເຮົາຖອນເປັນອີເທີຣຽມ ມັນຄ່າທຳນຽມຕ່ຳ ແຕ່ວ່າເຮົາມາຢາກໄດ້ລໍຖ້າອົດໃຈນິດໜຶ່ງ ໃຫ້ເຂົ້າໃຈ. ບາງຄົນວ່າ ເອົ້າ ຄືຍັງໄດ້ລໍຖ້າອີກ? ເລື່ອງລໍຖ້າ ຍ້ອນຫຍັງຂ້າພະເຈົ້າຈຶ່ງເວົ້າຈັ່ງຊີ້? ຍ້ອນວ່າອີເທີຣຽມນີ້ໜ້າຈະມີຄົນທີ່ມາຊື້ຂາຍນີ້ມັນນ້ອຍເນາະ ນີ້ ມັນນ້ອຍ. ນີ້ຄືຈຸດທີ່ວ່າເຮົາຢາກຖ້າເນາະ ແຕ່ຂ້າພະເຈົ້າກໍເວົ້າບໍ່ໄດ້ແນວໃດ. ອັນນີ້ຄືເລື່ອງຂອງການບໍລິຫານຂອງເຈົ້າຂອງເວັບ ແລ້ວເຮົາກໍຈະບໍ່ໄປກ່ຽວກັບເຂົາ. ເຮັດແນວໃດກໍໃຫ້ເຮົາວ່າ ເຮົາເສຍໄປແລ້ວ ເຮົາກໍຕ້ອງມີໄດ້ນະ ບໍ່ມີໃຜວ່າເສຍແລ້ວບໍ່ມີໄດ້ນະ. ທຸກໆຄົນມີເສຍແລ້ວກໍມີໄດ້ທັງໝົດ. ທຸກໆທຸລະກິດເຮົາເຫັນບໍ່ສ່ຽງ ແຕ່ເຮົາລົງໄປ ບາງຄັ້ງມັນກໍສ່ຽງໃຫ້ເຮົາ ບາງຄັ້ງມັນກໍໄດ້ກຳໄລເປັນຮ້ອຍເປັນພັນເປີເຊັນມາໃຫ້ເຮົາກໍໄດ້ເນາະ. ແລ້ວກໍພຽງແຕ່ອະທິບາຍເຂົ້າໄປແບບນີ້ໃຫ້ທຸກຄົນໄດ້ຮູ້ ແລະ ໄດ້ເຫັນ ໄດ້ເຂົ້າໃຈທາດແທ້ຂອງການເປັນນັກເທຣດອີກຜູ້ໜຶ່ງ ຫຼືກໍຢາກເປັນນັກເທຣດອີກຜູ້ໜຶ່ງ ເຮົາຕ້ອງຄວນເຮັດແນວໃດ? ເລື່ອງທີ່ເຮົາຕ້ອງມີຈັງຫວະ ຕ້ອງມີຍຸດທະວິທີວ່າ ເຮັດແບບນີ້ຂ້ອຍບໍ່ໄດ້ກິນລະ ຕ້ອງປ່ຽນວິທີເຮັດແບບນີ້ ຕ້ອງຄິດວ່າ ຂ້ອຍຈະເຮັດແນວໃດໃຫ້ຂ້ອຍໄດ້ກຳໄລນະ. ນີ້ຄືທຸກຢ່າງທີ່ເຮົາ ຍຸດທະວິທີຂອງເຮົາ ຫຼືກົນລະຍຸດຂອງເຮົາທີ່ໃນການເທຣດ. ຂ້າພະເຈົ້ານີ້ເທຣດຄຣິບໂຕເຄີເຣນຊີນີ້ບໍ່ເຄີຍຂາດທຶນເລີຍ ບອກແຈ້ງໆ. ແຕ່ວ່າເທຣດ Forex ນີ້ຂ້າພະເຈົ້າເຄີຍຂາດທຶນຢູ່ ແຕ່ວ່າເທຣດຄຣິບໂຕເຄີເຣນຊີນີ້ຂ້າພະເຈົ້າບໍ່ເຄີຍຂາດທຶນ ເວົ້າຕົງໆໂລດ. ຄືວ່າມັນຂາດທຶນກໍມີ ແຕ່ວ່າໂຕທີ່ໄດ້ກຳໄລກໍມີ ມາຖົມນຳກັນຫັ້ນ ກໍມີແຕ່ກຳໄລ ເວົ້າອີ່ຫຍັງກໍມີແຕ່ກຳໄລ. ເພາະວ່າຖ້າເຮົາເກັ່ງ ເຮົາຫຼິ້ນໄດ້ຫຼາຍໂຕ ເຮົາຮູ້ວິທີການ ຮູ້ຈັງຫວະການເຂົ້າອອກນະ ມັນໄດ້ກຳໄລເດ້. ມັນບໍ່ແມ່ນວ່າໄປນັ່ງແບບນີ້ເສຍເວລາ. ຖ້າເຮົາບໍ່ຮູ້ຫຼິ້ນ ເຮົາກໍເສຍເວລາເນາະ. ເຮົາຫຼິ້ນແລ້ວກໍບໍ່ມີການເສຍເວລາ. ແຕ່ເບິ່ງໄປເບິ່ງມາແລ້ວ ຂ້າພະເຈົ້າກໍອະທິບາຍຢາກຫຼາຍເນາະ ແລ້ວກໍມີບາງຄົນເຂົາກໍຈະ ກໍອະທິບາຍຫຼາຍແທ້ ມັນບໍ່ມີຫຍັງເກີດຂຶ້ນຫັ້ນນະ. ກໍຂໍໂທດນຳໝູ່ເພື່ອນນັກທຸລະກິດທັງຫຼາຍໃນໂຊຊຽວມີເດຍ ມີອີກວ່າ ບໍ່ວ່າໃນເຟສບຸກ ຢູທູບ ມີຫຍັງເນາະ ຫຼືວ່າໃນເວັບ ຖ້າມີຫຍັງກໍໃຫ້ແຊັດຫາຂ້າພະເຈົ້າ. ສິ່ງທີ່ຂ້າພະເຈົ້າຊ່ວຍໄດ້ກໍສາມາດຊ່ວຍເຕັມທີ່ທີ່ສາມາດຊ່ວຍໄດ້ເນາະ. ສິ່ງທີ່ຂ້າພະເຈົ້າຊ່ວຍບໍ່ໄດ້ກໍໃຫ້ທຸກຄົນສຶກສາຕໍ່ໄປກໍໄດ້ເນາະ. ທຸກເລື່ອງມັນບໍ່ນອກເໜືອຄວາມຮູ້ຂອງເຮົາ. ຜູ້ທີ່ເຂົາຜະລິດ ຫຼື ເຂົາມີແນວຄິດທີ່ຄິດຂຶ້ນມາແລ້ວ ຕ້ອງມີຜູ້ທີ່ສາມາດເຂົ້າໃຈໄດ້ ແລ້ວກໍເຂົາຄິດໄດ້ມາແລ້ວ ເຮົາວ່າ ໂອ້ ຂ້ອຍບໍ່ເຂົ້າໃຈ ແຕ່ວ່າເຂົາກໍຄືຄົນຄືກັນກັບເຮົາ ເຂົາກໍສາມາດ ເຂົາເຮັດໄດ້ມາ ເຮົາກໍສາມາດຄິດໄດ້ຄືເຂົາຄືກັນ ພຽງແຕ່ໜ້າວຽກຂອງແຕ່ລະຄົນໄປຄົນລະຢ່າງ ການນຳໃຊ້ງານກໍແຕກຕ່າງກັນໄປ. ຄົນນີ້ເກັ່ງດ້ານນີ້ ຄົນຈະໄປເກັ່ງຄົນລະດ້ານນະ. ບໍ່ມີຄົນໃດຄົນໜຶ່ງທີ່ເກັ່ງໝົດທຸກດ້ານໃນໂລກນີ້ ໂອ້ ເນາະ. ສ່ວນຂ້າພະເຈົ້າເກັ່ງບໍ່ໄດ້ໝົດທຸກດ້ານ ເກັ່ງໄດ້ແຕ່ດ້ານທີ່ຂ້າພະເຈົ້າສຶກສາເທົ່ານັ້ນ. ກໍມີແຕ່ເທົ່ານີ້ເນາະ ໃຫ້ທຸກຄົນທີ່ເຫັນ ແລ້ວກໍຂໍຄົນທີ່ຍັງບໍ່ທັນ subscribe ແລ້ວກໍຄລິກໂຕກະດິ່ງນັ້ນ ກໍໃຫ້ມາ subscribe ຊ່ວຍຂ້າພະເຈົ້າອີກ ເພື່ອໃຫ້ເວລາທີ່ຂ້າພະເຈົ້າມີທຸລະກິດໃໝ່ ແລ້ວກໍເອົາມາອະທິບາຍໃຫ້ທຸກຄົນຟັງ ແລ້ວກໍມີຂໍ້ແຕກຕ່າງອີ່ຫຍັງທີ່ທຸກຄົນໄດ້ເຫັນ ແລ້ວກໍມາແຊນຳກັນ ແລ້ວຈະອະທິບາຍວ່າ ຈຸດແຕກຕ່າງມັນເປັນຈັ່ງຊີ້ ເປັນຈັ່ງຊັ້ນເນາະ ແລ້ວເຮົາຈະໄດ້ຮັບຂໍ້ມູນໃໝ່ໆຈາກຂ້າພະເຈົ້າມາກໍວ່າໄດ້ເນາະ. ແລ້ວກໍຂໍຂອບອົກຂອບໃຈນຳທ່ານຄົນທີ່ມາຊົມໃນຄລິບນີ້. ຂໍໃຫ້ທຸກຄົນເທຣດດ້ວຍຄວາມລ່ຳລວຍ ໃຫ້ໄດ້ກຳໄລ ເຮັດໜ້ອຍໄດ້ຫຼາຍເນາະ. ຂອບໃຈ. Goodbye.